just share my I'm going to try and share my screen and see if this works. Okay, is that on the big screen now? Yes. Okay, great. Okay, maybe just quickly, if we can introduce ourselves, 'cause there might be some people on the call who are new, or just so that we can say hello. So, my name is David Shields, and I work with the SUN CSA Secretariat. Tukta is my ຫົວໜ້າ. So maybe if everyone can introduce themselves, that'd be great. Hello, good afternoon. This is Kuber. I'm from World Vision. Thank you. Thank you, Kuber. Good afternoon. My name is Anurak from World Vision. ສະບາຍດີ Anurak. Thank you for joining. Good afternoon. My name is Sutisuk Intavilai from PFHA Lao. ສະບາຍດີ Sutisuk. Papai. ສະບາຍດີ. My name is Chan Vilaipon. I am the Proven Health Project Coordinator from PSI Laos. Nice to meet you all today. Thank you for being on the call and all of your work in the last couple of weeks supporting the sharing materials. You're welcome. My pleasure. ສະບາຍດີທຸກຄົນ. My name is Sukanya, works as Communications Officer of SUN CSA. Good afternoon, everyone. My name is Khampasert Wongsakit from Gender Development Association. Nice to meet you too. Thank you, Khampasert. Nice to see you here. Maybe I can introduce myself as well. My name is Tukta. I am SUN CSA Lao Secretariat Manager. Thank you, Tukta. Thank you. Papai. Okay, hello everyone. My name is Supawan Buttawong from Army. Nice to meet you too. ສະບາຍດີ Supawan. Thank you for joining. Good afternoon, everyone. My name is Chanthavon. I from World Vision, based in Luang Prabang Province, and I responsible about the nutrition and health and WASH. Thank you. Thank you, Chanthavon, for joining, and especially from Luang Prabang. It's good to have provincial people here. I think everyone. Is that everyone? Okay. Oh, except Lenovo. I don't know. Hello, hello, Lenovo. ສະບາຍດີ. Maybe Lenovo is mine because I'm checking. ສະບາຍດີ. I'm saying come from Ama Luang Prabang. So very good to see all of you again. Great. Well, thank you for joining. Thanks. Okay, so just we're going, we'll start the agenda now. So there'll be a short update from Tukta on the activities of the Secretariat over the last 3 months, and then we will ask each of you to give an update from your projects about what you've done and also what you are going to do, so that we can all think about, oh, how can we work together? And then there's three topics that we will quickly cover, give updates to you about. The food insecurity research that we are doing collaboratively under Sun CSA, the annual member survey from Sun CSA that we are starting this week, and the election for the new management committee member as well. But we'll start off with an update from Tukta. So, Tukta, if you want to take it away. Would you like me to share the slideshow, or do you want to do? Oh, sorry, it's on the same thing, isn't it? Okay. I'll keep going. So, updates from Secretariat. Take it away, Tukta. Okay. Okay, thanks, David. So, as I mentioned, the last nutrition working group is on August, and in the last meeting, we also have an update from members, and also we get the introduction from ANRCD project by CRS about their nutrition dictionary project. And maybe if someone from CRS here today, maybe they can give us the progress update on this as well. And also, last time we also share you about the key results of the survey on food insecurity, which is the initiative, and then so that we will have the research project soon, which will be update with you all in the next agenda topic. And we also share about IMAM as well. ຕໍ່ໄປ David. This is the short capture about the last nutrition working group. And the second point, I would like to update you about the Friday Hangout. During August, maybe from the mid of August until now, we have four topics that lead by our members, such as nutrition dictionary by ANRCD project from CRS, IEC tools on sexual reproductive health by PSI, and mobile clinic by CSI, and the latest one is by CARE on the impacts of climate change in agriculture productivity. And I would like to thank you everyone for joining us, and also especially for the one who lead the sessions. And I hope that other organization can think about what they can share with other members. It can be something related to your nutrition project. It can be tools, it can be lesson learned, or can be anything that you think it would be useful for other projects or other organization that you want to share. ຕໍ່ໄປ David. And during the past months, we also develop our website page that have a new page on our website, which is project page. So far, we have scaling and ອາຫານ project in our website. And we hope that other member would consider about sharing their project resources as well. so that your project resources or any information related to your project can be shared on our website so that other members can use it for their project as well, or can be a good reference for them, and as well as it can be promoted in wider, and it can be promoted with the government or other development partner as well. So please feel free to contact the secretariat or contact me directly if you are interested to share about your resources on our website. You can ask for the detail or any form that we want you to fill. ຕໍ່ໄປ next. And another thing that we do is we publish our monthly newsletter now, and if anybody here that not be included in the subscriber list and you want to be added, or you think if there is any staff in your organization that you think, oh, they should be in the list so that they can have update from member organization about their nutrition project. So please let us know, because in the newsletter, we will have a key updates from the secretariat, and another part is a members updates and other key topics, as well as the new resources on our website or any important activity plan as well. ຕໍ່ໄປ And I would like to thank you all of these volunteer of the month. They are SUN CSA volunteer of the month. So these people are the people who contribute to our joint activities, and also, I mean, as well as Friday Hangout, which is Miss Amarin from SCI, Mr. Anthony from CARE, Somjing from PFHA, Mr. Wantana from PSI, and Mr. Jerome from CARE International. So thank you, everyone. And next, I would like to share you the upcoming events, the first one is CSO Fair, which will be start from tomorrow, Friday, until Sunday. There will be many CSO running their booth to display about their product or their information, their, what is it, their materials about their project in there. So, and SUN CSA as well, the secretariat will running our own booth there, and there will be many activities, the fun activities there. So may I invite all to join the events and also share with your friend, your family members to join and have fun together. And not yet, David, sorry. And Sorry, I clicked accidentally. We will also have two Friday hangouts in December. The first one is about VMS code monitoring in Central Hospital on 9 December. And the next one will be SUN CSA end year hangout, which will lead by the secretariat. I will send out the invite soon. And the other important thing that we plan to do in the early 2023 is about our research on food insecurity. We will explain more in the next agenda item. And also there will be National Nutrition Forum, which will be confirmed then. And the most important event is SUN CSA AGM and one-day training, which will be on 29 to 30. So please save the date for our annual event. Thank you. That's the updates from the Secretariat. ຂອບໃຈ. Thank you, Tukta, very much for the great update. Definitely, we want to encourage. Can I just ask, while we're talking about upcoming events, is anyone on the call today going to have a booth at the CSO fair tomorrow? Your organization? Yeah, World Vision is joining for 2 days, I think 25 and 26. Ah, great. Thank you. Yes, me too. We join. Excellent. Okay, well, let's support each other when we go, and anyone else who is in Vientiane, please come along. Okay, so our next is updates from members. Oh, sorry, is updates from members. So maybe each of you can give some updates from your organization. Please feel free to open your mic and turn on your camera if you like. ໂອເຄເນາະ World Vision ຊິຂໍອັບເດດກ່ອນເນາະ. ໄດ້ ເຊີນ. Okay, can you see the screen? ໄດ້ Yeah, see it. Okay. Thank you for attend and for this meeting. So for my presentation is a English version, so I will to talk in Lao. ໄດ້. And if there are something missing, Cooper or my team in Luang Prabang can add more. ເຈົ້າ ສະບາຍດີເນາະ ຂ້າພະເຈົ້າຂໍຕາງໜ້າໃຫ້ແກ່ World Vision ເນາະ ຂຶ້ນນຳສະເໜີກ່ຽວກັບຄວາມຄືບໜ້າໃນການຈັດຕັ້ງປະຕິບັດກິດຈະກຳຢູ່ໃນ 3 ເດືອນຜ່ານມາເນາະ. ຂໍສະຫຼຸບສັ້ນໆຄືຈັ່ງຊີ້ເນາະ ອັນທີໜຶ່ງນີ້ກໍຄືວ່າພວກເຮົາ ສຳລັບ World Vision ພວກເຮົາແມ່ນພວກເຮົາຈະມີຢູ່ຫຼາຍພາກສ່ວນເນາະ. Anurag, can you please put it in the slide mode? I think it will be larger one. Slide mode. Yeah. How can do this? No, in the last, in the down, below, just here. Yeah. Okay. Click there. Yeah. Okay. Thank you. Thank you. ຄືຕົວທີໜຶ່ງເນາະ ແມ່ນພວກເຮົາມີກິດຈະກຳຢູ່ທາງແຂວງສາລະວັນຂອງພວກເຮົາເນາະ ຊຶ່ງຢູ່ໃນແຂວງສາລະວັນຂອງພວກເຮົາແມ່ນປະກອບດ້ວຍສີ່ເມືອງເນາະ ກໍຄືສາລະວັນ, ມີເລົ່າງາມ, ມີຕຸ້ມລານ ແລ້ວກະມີຕາໂອ້ຍເນາະ. ຊຶ່ງຢູ່ໃນກິດຈະກຳຂອງຢູ່ໃນແຂວງສາລະວັນພວກເຮົານີ້ ກໍໄດ້ເຮັດກິດຈະກຳກ່ຽວກັບເລື່ອງການກັ່ນຕອງເນາະ ເດັກຂາດສານອາຫານ ຢູ່ໃນເດັກຕ່ຳກວ່າ 5 ປີຫັ້ນ ຢູ່ໃນສີ່ເມືອງເປົ້າໝາຍຂອງພວກເຮົາຫັ້ນເນາະ. ແລ້ວກໍອັນນີ້ແມ່ນພວກເຮົາໄດ້ເຮັດເປັນປະຈຳຢູ່ແລ້ວເນາະ ທຸກໆ 3 ເດືອນ ແລ້ວກໍມີການສາທິດການປຸງແຕ່ງອາຫານເສີມພ້ອມເນາະ ນອກຈາກທີ່ພວກເຮົາໄດ້ມີການກັ່ນຕອງແລ້ວເນາະ. ແລ້ວກິດຈະກຳຕໍ່ມາແມ່ນພວກເຮົາໄດ້ມີການສ້າງກຸ່ມແມ່ຂຶ້ນຢູ່ໃນສີ່ຕົວເມືອງນັ້ນເນາະ. ກຸ່ມແມ່ກໍຄືວ່າກຸ່ມທີ່ມີກຸ່ມພັນວັນນັ້ນແຫຼະເນາະ. ແລ້ວພວກເຮົາກໍໄດ້ມີການໃຫ້ສຸຂະສຶກສາ ຫຼືມີການສອນກ່ຽວກັບບົດຮຽນຕ່າງໆໃຫ້ເຂົາເຈົ້າທຸກໆເດືອນເນາະ ຊຶ່ງພວກເຮົາເຮັດເປັນປະຈຳຢູ່ແລ້ວຕອນນີ້ເນາະ. ແລ້ວກໍໄດ້ມີກິດຈະກຳເນາະ ສະໜັບສະໜູນກ່ຽວກັບເລື່ອງ mobile clinic ນະ ໃຫ້ແກ່ບັນດາສຸກສາລາຕ່າງໆເນາະ ຢູ່ໃນບ້ານພື້ນທີ່ເປົ້າໝາຍຂອງພວກເຮົາ. ອັນນີ້ແມ່ນສຳລັບຢູ່ໃນແຂວງ ຢູ່ໃນສີ່ຕົວເມືອງຂອງແຂວງສາລະວັນ ແລະ ນອກຈາກນັ້ນພວກເຮົາຍັງມີໂຄງການໜຶ່ງອີກຢູ່ສະໝວຍເນາະ. ຊຶ່ງຢູ່ໃນໂຄງການຂອງສະໝວຍນີ້ກໍຊິໄດ້ມີກິດຈະກຳກ່ຽວກັບເວົ້າເລື່ອງການໃຫ້ຄຳປຶກສາກຸ່ມເປົ້າໝາຍຕາມເວລາທີ່ກຳນົດເນາະ ຫຼືພວກເຮົາ ຊຶ່ງມັນເປັນໂມເດລຂອງ World Vision ພວກເຮົາ ທີ່ພວກເຮົາຮ້ອງວ່າເປັນ TTC ເນາະ ກໍຄືວ່າໃຫ້ອາສາສະໝັກລົງໄປຢ້ຽມຢາມຄົວເຮືອນຂອງກຸ່ມແມ່ ກຸ່ມພັນວັນນັ້ນເນາະ ຢູ່ໃນແປດບ້ານເປົ້າໝາຍເນາະ ແລະ ນອກຈາກນັ້ນພວກເຮົາກໍໄດ້ມີການຝຶກອົບຮົມກ່ຽວກັບເລື່ອງທັກສະຊີວິດເນາະ ແລ້ວກໍເວົ້າເລື່ອງສຸຂະພາບໄວຈະເລີນພັນ ຫຼືວ່າເພດສຶກສາໃຫ້ແກ່ໄວໜຸ່ມເນາະ ຢູ່ໃນບ້ານເປົ້າໝາຍຂອງພວກເຮົາຫັ້ນ ຢູ່ໃນແປດບ້ານ. ອັນນີ້ແມ່ນສຳລັບແຂວງສາລະວັນເນາະ. ສຳລັບຢູ່ແຂວງຄຳມ່ວນເນາະ ພວກເຮົາມີເມືອງເປົ້າໝາຍຂອງພວກເຮົາຢູ່ສີ່ຕົວເມືອງເນາະ ກໍຄືເຊບັ້ງໄຟເນາະ ໄຊບົວທອງ, ມະຫາໄຊ ແລະ ກະຍົມມະລາດເນາະ. ຊຶ່ງຢູ່ໃນນີ້ກະກິດຈະກຳອັນທີໜຶ່ງກໍຄືເວົ້າເລື່ອງການລົງຢ້ຽມຢາມຄົວເຮືອນຂອງອາສາສະໝັກຂັ້ນບ້ານນັ້ນເນາະ ຕາມເວລາທີ່ກຳນົດນັ້ນເນາະ. ພວກເຮົາກໍໄດ້ມີການຝຶກອົບຮົມເນາະ ໃຫ້ແກ່ບັນດາອາສາສະໝັກຢູ່ໃນເມືອງເປົ້າໝາຍເນາະ ຊຶ່ງຢູ່ໃນ 3 ເດືອນຜ່ານມາ ພວກເຮົາໄດ້ມີການຝຶກອົບຮົມໃຫ້ແກ່ອາສາສະໝັກຢູ່ເມືອງເຊບັ້ງໄຟ ແລະກະໄຊບົວທອງເນາະ ແລະໃຫ້ເຂົາເຈົ້າຈັດຕັ້ງປະຕິບັດ ກໍຄືລົງຢ້ຽມຢາມຄົວເຮືອນນັ້ນເນາະ. ແລະນອກຈາກນັ້ນ ພວກເຮົາຢູ່ໃນອາສາສະໝັກບ້ານທີ່ມີອາສາສະໝັກ ພວກເຮົາກໍຍັງໄດ້ມີການສະໜອງບັນດາອຸປະກອນເນາະ ໃນການໃຫ້ສຸຂະສຶກສາ ຫຼືວ່າການຢ້ຽມຢາມຄົວເຮືອນໃຫ້ແກ່ທາງອາສາສະໝັກພວກເຮົາ ແລະກໍລວມທັງບັນດາເປັນເຄື່ອງ ກໍຊິວ່າແລ້ວເປັນເຄື່ອງຍ້ອມນ້ຳໃຈກໍແມ່ນເນາະ ຫຼືວ່າເປັນອຸປະກອນທີ່ຮັບໃຊ້ຢູ່ໃນການລົງຢ້ຽມຢາມຄົວເຮືອນ ບໍ່ວ່າຈະເປັນຖົງບໍ ເປັນຄັນຮົ່ມບໍເນາະ ເປັນເສື້ອເນາະ ເສື້ອແຈັກເກັດບໍ ຫຼືວ່າເສື້ອທີເຊີດ ແລ້ວກະລວມທັງລົດຖີບນຳເນາະ ທີ່ພວກເຮົາໄດ້ສະໜອງໃຫ້ເຂົາເຈົ້າ ເພາະພວກເຮົາບໍ່ສາມາດໃຫ້ເຂົາເຈົ້າເປັນເງິນໄດ້ເນາະ. ສະນັ້ນພວກເຮົາກໍເລີຍມີບັນດາອຸປະກອນຕ່າງໆເຫຼົ່ານີ້ ເພື່ອເປັນການຊຸກຍູ້ນ້ຳໃຈເຂົາເຈົ້າໃນການເຮັດວຽກຂອງເຂົາເຈົ້ານັ້ນເນາະ ຢູ່ໃນສີ່ຕົວເມືອງຂອງແຂວງຄຳມ່ວນເນາະ. ແລະນອກຈາກນັ້ນ ພວກເຮົາກໍຍັງໄດ້ມີການສຳຫຼວດເນາະ ກ່ຽວກັບເລື່ອງລະບົບນ້ຳຢູ່ໃນເມືອງເຊບັ້ງໄຟ ແລະກະເມືອງໄຊບົວທອງນຳເນາະ. ບັດນີ້ທາງແຂວງຫຼວງພະບາງເນາະ ເຊິ່ງພວກເຮົາມີໂຄງການຢູ່ໃນສອງເມືອງເນາະ ກໍຄືມີເມືອງປາກອູກັບເມືອງໂພນໄຊເນາະ. ກິດຈະກຳຂອງພວກເຮົາໄລຍະຜ່ານມາ ກໍພວກຢູ່ໃນໂພນໄຊ ເມືອງໂພນໄຊ ພວກເຮົາກໍໄດ້ມີການກໍ່ສ້າງນ້ຳລິນເນາະ ໃຫ້ແກ່ໜຶ່ງບ້ານຢູ່ໃນເມືອງໂພນໄຊນັ້ນເນາະ ແລະກໍໄດ້ມີການຝຶກປະຕິບັດໃນການລົງຢ້ຽມຢາມຄົວເຮືອນຂອງອາສາສະໝັກຫັ້ນເນາະ ຢູ່ໂພນໄຊຄືກັນເນາະ. ແລະກໍມີການຝຶກອົບຮົມເນາະ ກ່ຽວກັບເລື່ອງ ANC PNC ໃຫ້ແກ່ບັນດາພະນັກງານໂຮງໝໍນ້ອຍເນາະ ຢູ່ເມືອງປາກອູ. ແລະກໍນອກຈາກນັ້ນ ທາງດ້ານວຽກງານນ້ຳສະອາດ ພວກເຮົາກໍໄດ້ມີການສະໜັບສະໜູນບັນດາຄະນະກຳມະການຄຸ້ມຄອງນ້ຳຂັ້ນບ້ານນັ້ນ ໃນການຈັດ WASH promotion ເນາະ ຢູ່ໃນບ້ານຂອງເຂົາເຈົ້າເອງ ຫຼືວ່າເປັນການສ້າງປູກຈິດສຳນຶກເນາະ ໃຫ້ແກ່ຊາວບ້ານໃນການຮັກສາອະນາໄມສິ່ງແວດລ້ອມ ລວມທັງນ້ຳສະອາດນຳເນາະ. ແລະນອກຈາກນັ້ນ ພວກເຮົາກໍຍັງໄດ້ມີແຜນ ໄດ້ວາງແຜນຮ່ວມກັບຂັ້ນເມືອງເນາະ ແລ້ວກໍທາງຄະນະກຳມະການຄຸ້ມຄອງນ້ຳຂັ້ນບ້ານນັ້ນ ໃນການເຮັດກ່ຽວກັບວຽກງານ CLTS ເນາະ ຢູ່ເມືອງປາກອູເນາະ ຊຶ່ງອັນນີ້ມັນກໍເປັນບຸລິມະສິດຂອງລັດຖະບານພວກເຮົາເນາະ. ສະນັ້ນພວກເຮົາກໍໄດ້ສຸມໃສ່ເວົ້າເລື່ອງ CLTS ນີ້ເນາະ ກໍບໍ່ສະເພາະແຕ່ເມືອງປາກອູເນາະ ບັນດາເມືອງອື່ນໆ ພວກເຮົາເຮັດກິດຈະກຳຢູ່ ພວກເຮົາກໍໄດ້ມີການສຸມໃສ່ຄືກັນເນາະ. ອັນນີ້ຄືຄວາມຄືບໜ້າເນາະ ຂອງວຽກທີ່ພວກເຮົາໄດ້ເຮັດ ຫຼື ຈັດຕັ້ງປະຕິບັດຢູ່ໃນໄລຍະ 3 ເດືອນຜ່ານມາເນາະ. ສຳລັບແຜນເນາະ ຢູ່ໃນໄຕມາດຕໍ່ໄປ ພວກເຮົາກໍຍັງຈະສືບຕໍ່ເນາະ ໃນການທີ່ຈະສະໜັບສະໜູນບັນດາສຸກສາລາໃນການຈະເຮັດວຽກງານເຊື່ອມສານຫັ້ນເນາະ ອັນນີ້ຢູ່ໃນແຕ່ລະບ້ານເປົ້າໝາຍຂອງເຮົາຫັ້ນເນາະ ແລະກະບັນດາເມືອງ ຫຼືວ່າບັນດາສຸກສາລາອື່ນຕ່າງໆເນາະ ທີ່ຍັງບໍ່ທັນໄດ້ມີການຝຶກອົບຮົມກ່ຽວກັບເລື່ອງ ANCP ບໍ່ PNC ພວກເຮົາກໍຊິໄດ້ສືບຕໍ່ໃນການຈັດຝຶກອົບຮົມໃຫ້ແກ່ເຂົາເຈົ້າຕື່ມອີກເນາະ ຕໍ່ໄປ. ແລ້ວກໍຄືຂ້າພະເຈົ້າໄດ້ເວົ້າເມື່ອກີ້ນີ້ເນາະ ເວົ້າເລື່ອງ CLTS ນັ້ນ ພວກເຮົາກໍຈະສືບຕໍ່ເນາະ ອັນນີ້ເນາະ ວາງແຜນຮ່ວມກັບເມືອງ ແລະກໍຄະນະກຳມະການຄຸ້ມຄອງນ້ຳຂັ້ນບ້ານນັ້ນ ເພື່ອສ້າງວິດຖ່າຍຮ່ວມກັບເຂົາເຈົ້າຫັ້ນເນາະ. ແລ້ວກໍເນື່ອງຈາກວ່າພວກເຮົາໄດ້ເຮັດກິດຈະກຳກ່ຽວກັບການລົງຢ້ຽມຢາມຄົວເຮືອນນັ້ນເນາະ ສະນັ້ນໂຕນີ້ພວກເຮົາກໍຊິໄດ້ມີການສືບຕໍ່ໃຫ້ບັນດາອາສາສະໝັກພວກເຮົາລົງຢ້ຽມຢາມຄົວເຮືອນນັ້ນເນາະ ໂດຍສະເພາະແມ່ນຢູ່ທາງສະໝ້ວຍ ເມືອງສາລະວັນຂອງພວກເຮົາຫັ້ນ ແລ້ວກໍບັນດາເມືອງຕ່າງໆ ຢູ່ຄຳມ່ວນ ແລ້ວກໍຫຼວງພະບາງກໍເຊັ່ນດຽວກັນເນາະ. ແລ້ວກໍສືບຕໍ່ເວົ້າເລື່ອງເຮັດ WASH Promotion Event ນັ້ນ ຢູ່ໃນບ້ານເປົ້າໝາຍຂອງພວກເຮົາຫັ້ນເນາະ ເຊິ່ງເປັນປະຈຳທຸກໆເດືອນນະ. ອັນນີ້ພວກເຮົາມັນມີແຜນຈະເຮັດທຸກເດືອນຢູ່ແລ້ວເນາະ ເປັນການສ້າງຂະບວນການໃຫຍ່ຢູ່ໃນບ້ານເປົ້າໝາຍຂອງເຮົາທຸກເດືອນເນາະ. ແລ້ວກໍນອກຈາກນັ້ນເນາະ ເວົ້າເລື່ອງການຄຽງຄູ່ກັບການ ເຮັດກ່ຽວກັບເລື່ອງ mobile clinic ຫັ້ນເນາະ ຫຼືວ່າ outreach activity ນັ້ນ ພວກເຮົາກໍຍັງໄດ້ສະໜັບສະໜູນເວົ້າເລື່ອງການສັກຢາປ້ອງກັນໂຄວິດເນາະ ໃຫ້ແກ່ເດັກນ້ອຍ 5 ຫາ 11 ປີຕື່ມອີກເນາະ. ອັນນີ້ນະ ພວກເຮົາກໍຖືວ່າເປັນແຜນທີ່ລວມຢູ່ໃນເລື່ອງ outreach activity ນັ້ນຄືກັນເນາະ. ເຈົ້າ ຊິມີສ່ຳນີ້ເນາະ ສຳລັບການອັບເດດກ່ຽວກັບກິດຈະກຳຂອງ World Vision ເນາະ. ຖ້າວ່າມີຫຍັງບໍ່ພໍເນາະ ສາມາດ add ສາມາດຕື່ມໄດ້ເນາະ ທາງຫຼວງພະບາງ ຫຼືວ່າ Google. Google, can you add more if I have something missing? Not, thank you, Anulak, for covering the whole things. Yeah, just to update some more thing, I think. So I hope our other colleagues has also joined the training of IMAM, and as you, I think you more know about the UNICEF is going to support the government to scaling of the IMAM program. And our colleagues, some of our colleagues has also joined the IMAM training this last week. So we are working, we are actually closely with the government, how we can scale up the IMAM program in our working area. So as you already know, yeah, with the sharing that our program is more on multi-sectoral approach. So we are covering WASH, we are covering agriculture, we are covering the health and nutrition component in our program. So that is the one another update. So I was just following the plan of the UNICEF supporting to the government is that they are prioritizing the four different provinces at the moment to scale up the IMAM. Phongsali, Luang Prabang, Savannakhet, and Attapeu. And in the Luang Prabang and Savannakhet, we have a program. So we are working closely with them, how we can make ensure that the working district and working health center also have some level of IMAM program and have a level of, have training on them. So if you are working on other area or other district within that provinces, I think you can reach out to the DHSP or the nutrition center. And if you are interested in the IMAM program to support the IMAM in your working area, I think, yeah, it can be the good space to collaborate with them. So they will be having some level of training in coming month. So another thing is that I hope Anulak can update much more is on that. The government has recently endorsed the VHB toolkit, which is also one way of good, although it is more about the MCAs, but it has also the component of the nutrition, and it will have the regular counseling visits, more on the behavior change counseling approach. So we are also engaging with the government and the UNICEF on the piloting the intervention, and then in the coming week, they are piloting it in the Nomalat, in the Khammouane provinces. So we are joining with them. And after that, we are actually making a plan how we can roll it out in all other our working area. So, Anulak, you can explain much more about what is the VHB toolkit and how it can actually support on the nutrition intervention. Thank you. Okay, thank you, Cooper. ຄື Cooper ໄດ້ສະເໜີເມື່ອກີ້ເນາະ ຄືວ່າ ນະ ປັດຈຸບັນນີ້ທາງ UNICEF ເນາະ ຮ່ວມກັບທາງພະແນກ ຮສຂ ເພິ່ນໄດ້ມີການພັດທະນາເວົ້າເລື່ອງເຄື່ອງມືເນາະ ຫຼືວ່າຄູ່ມືສຳລັບອາສາສະໝັກໃນການລົງຢ້ຽມຢາມຄົວເຮືອນເນາະ ຊຶ່ງຈະມີຢູ່ 12 ຄັ້ງຄືກັນກັບ TTC ຂອງພວກເຮົາເນາະ. ຊຶ່ງ UNICEF ເພິ່ນກໍໄດ້ເລີ່ມເວົ້າເລື່ອງ key message ຕົວນີ້ເນາະ ໄດ້ເລີ່ມສ້າງ key message ຕົວນີ້ມາກໍໄດ້ 2-3 ປີແລ້ວເນາະ ແຕ່ພວກເຮົາບໍ່ແນ່ໃຈວ່າພວກເຮົາຍັງຈື່ນຳກັນບໍ່ ຕອນນັ້ນພວກເຮົາໄປຮ່ວມຢູ່ Crowne Plaza ຕັ້ງປະມານ 2 ປີຫຼັງແລ້ວເນາະ. ຊຶ່ງນະປັດຈຸບັນນີ້ເຄື່ອງມືຕົວນີ້ໃກ້ຈະສຳເລັດແລ້ວເນາະ ກໍຖືວ່າຢູ່ໃນຂັ້ນຕອນໃນການຈັດພິມເນາະ ເພື່ອຈະນຳໄປເຮັດ pilot ເນາະ training ໃຫ້ແກ່ອາສາສະໝັກຢູ່ເມືອງຍົມມະລາດ ຢູ່ໃນອາທິດໜ້ານີ້ເນາະ. ຊຶ່ງຮ່ວມກັບທາງພະແນກ ຮສຂ ເນາະ ທາງ World Vision ພວກເຮົາກໍຊິໄດ້ຮ່ວມກັບພວກເພິ່ນເນາະ ໃນການທີ່ຈະລົງໄປເຮັດ pilot training ກ່ອນເນາະ ແລະ ຫຼັງຈາກນັ້ນກໍຊິໄດ້ມີການນຳສະເໜີເນາະ ຢູ່ໃນຂັ້ນກະຊວງເນາະ ຖ້າວ່າທາງກະຊວງສາທາເພິ່ນເຫັນດີອະນຸມັດເນາະ ບໍ່ມີຫຍັງປ່ຽນແປງແລ້ວ ພວກເຮົາຄິດວ່າຈະໄດ້ນຳໃຊ້ເຄື່ອງມືຕົວນີ້ໃຫ້ແກ່ອາສາສະໝັກທົ່ວປະເທດນີ້ແຫຼະເນາະ ໂດຍສະເພາະແມ່ນເມືອງທີ່ທາງ UNICEF ເຂົາເຈົ້າສະໜັບສະໜູນນັ້ນເນາະ ໃນການທີ່ຈະໃຫ້ລົງຢ້ຽມຢາມຄົວເຮືອນ 1,000 ວັນນັ້ນແຫຼະເນາະ. ແລ້ວກໍຊິໄດ້ນຳໃຊ້ເນາະ ຄິດວ່າຢູ່ໃນປີ 2023 ເນາະ ກໍຊິໄດ້ຖືກນຳໃຊ້ຢູ່ໃນທົ່ວປະເທດວ່າຊັ້ນຊະເນາະ. ເຈົ້າ ຂອບໃຈ. ຂອບໃຈ Anulak and Cooper for your updates. That's very lots of work going on for World Vision, which is great. And thank you for reminding us about the the VHV toolkit and the IMUM training. I think if we'll try and get a bit more information to share widely with all of the members. But does anyone have any questions for World Vision, for Anulak or Kuber? If there's no more questions, then we'll move on to the next updates. Who would like to go next? ມີທ່ານໃດຕ້ອງການອັບເດດເປັນທ່ານຕໍ່ໄປບໍ່ເນາະ? ເປັນພາສາລາວກໍໄດ້ເດີ ເອົາຕາມສະດວກ. ມີຫຍັງຢາກມາແຊ ມີຫຍັງຢາກມາປະກາດ ຫຼື ປະຊາສຳພັນ ຫຼື ມາຂໍການຮ່ວມມືກໍໄດ້ເຊັ່ນດຽວກັນເນາະ. I can go next, but also Tukta, it's almost impossible to hear you. And hello, everyone. I just have a very short update. The ANRCV project is currently moving ahead with lots of research around Vientiane by our Lao researcher teams on adolescent eating and also preschooler nutrition, and we will be sharing the results in the next year with many of you. But more importantly, for members of the Nutrition Working Group, we would like to announce that next month, either middle or towards the end of the month, we will hold a one-day training on anthropometry at the Nutrition Center for free for any NGO that wishes to send a staff to learn correct technique and to get copies of the new national standards. We want to do this to make sure that everybody is aware, and if there's a lot of signups, we can repeat the training again. The training will be led by the Nutrition Center, and we will facilitate. So please pay attention to emails from Tukta about that, because we will use Sun CSA to help to organize participants to make sure we get the word out. And that's all of my update for today. ຂໍອະນຸຍາດເປັນພາສາລາວເນາະ ກະໂຄງການຂອງ ANRCV ກະດຽວນີ້ກຳລັງເຮັດ ກຳລັງສືບຕໍ່ວຽກງານຕ່າງໆ ໂດຍສະເພາະຊ່ວງນີ້ກະຊຸກຍູ້ທີມງານທີ່ກຳລັງເຮັດຄົ້ນຄວ້າກ່ຽວກັບການກິນຂອງໄວລຸ້ນ ແລະ ການກິນຂອງເດັກນ້ອຍ. ແຕ່ສິ່ງທີ່ສຳຄັນຫຼາຍສຳລັບຜູ້ເຂົ້າຮ່ວມກອງປະຊຸມມື້ນີ້ ແມ່ນວ່າຈັກໜ້ອຍນີ້ ເດືອນໜ້ານີ້ຊິໄດ້ເປີດໂອກາດໃຫ້ເຂົ້າມາຮຽນມື້ໜຶ່ງກ່ຽວກັບ anthropometry ການວັດແທກເດັກນ້ອຍກັບຜູ້ໃຫຍ່ ສູນໂພຊະນາການມີຄູຝຶກຊິເປັນຜູ້ສອນ ແລະ ໂຄງການເຮົາຊິອຳນວຍຄວາມສະດວກເພື່ອໃຫ້ທຸກຄົນມີໂອກາດຮຽນຟຣີ ເພາະວ່າຢາກໃຫ້ໝັ້ນໃຈວ່າທຸກ NGO ທຸກອົງການໄດ້ໃຊ້ບົດຮຽນທີ່ຖືກຕ້ອງທີ່ລ່າສຸດ ໄດ້ອີງຕາມມາດຕະຖານຂອງແຫ່ງຊາດ ແລ້ວກະໃຫ້ມັນຮູ້ວ່າວິດີໂອຢູ່ໃສ PowerPoint ຢູ່ໃສຕ່າງໆ ເພື່ອເວລາໂຄງການເຈົ້າສອນຕໍ່ ຫຼືວ່າໂຄງການເຈົ້າໄປເຮັດການຄົ້ນຄວ້າຕໍ່ ໂຄງການ ການຮຽນອັນນີ້ກໍຊິໃຊ້ Sun CSA ເປັນຊ່ວຍກັນໃນການສະໝັກ ໃນການປະກາດ ກໍສະແດງວ່າຖ້າສົນໃຈກໍເບິ່ງອີເມວທີ່ຊິມາຈັກໜ້ອຍນີ້ເດີ. ຂອບໃຈ. ຂໍອະນຸຍາດມີຄຳຖາມໄດ້ບໍ່? Can I have a question? If you can talk louder. Yes, of course. Yeah. It's better? Much better. ທີ່ຈິງແລ້ວກໍໄດ້ຮັບການຕິດຕໍ່ແບບບໍ່ເປັນທາງການເນາະ ເປັນການທາບທາມມາຈາກທາງ ດຣ. ພອນສະຫວັນນະ ໜ້າຈະແມ່ນຝຶກອົບຮົມອັນດຽວກັນນີ້ແຫຼະ ລາວປະສານ ລາວຕິດຕໍ່ມາມື້ຄືນນີ້ທາງ WhatsApp ເນາະ ມັນຈະເປັນແບບເຊິ່ງໜ້າບໍ່ ແຄລລີ ຫຼືວ່າອອນລາຍ? ບໍ່ in person. In person ເນາະ. ອອນລາຍມັນຈະບໍ່ຄັກ ເພາະວ່າເຮົາຢາກໃຫ້ໃຊ້ສິ່ງ ໃຫ້ໃຊ້ໄມ້ແທກເນາະ ແລ້ວເຮົາກໍບໍ່ໃຫ້ເກີນປະມານ 20 ຄົນ. So ຖ້າມັນຫຼາຍຄົນຢາກເຮັດ ເຮົາອາດຈະຈັດຫຼາຍເທື່ອ. ໂອເຄ. ເພາະວ່າເຮົາມີຫ້ອງຢູ່ນີ້ ແລ້ວກໍມີເຄື່ອງໃຊ້ ຢາກໃຫ້ຝຶກໃຊ້ເອງເນາະ. ບໍ່ແມ່ນຊິເປັນ TOT ເນາະ ມັນແຄ່ໃຫ້ຮູ້ເຮັດເອງ ລະເພື່ອສ້າງຈິດສຳນຶກ ລະກະຖ້າວ່າໂຄງການມີຄວາມຈຳເປັນທີ່ຢາກສ້າງຄູຝຶກ ກໍຈະຕ້ອງຕິດຕໍ່ກັບ CN ຮັບຜິດຊອບຕໍ່ເນາະ. ແຕ່ອັນນີ້ມັນຈະຄ້າຍຄືໂຄສະນາກ່ອນ ມື້ໜຶ່ງກໍໄດ້ຮຽນຮູ້ດີເນາະ. ເຈົ້າ. ດີໆ ຂອບໃຈ ຂອບໃຈແຄລລີຫຼາຍໆ ທີ່ມາແຈ້ງຢູ່ກອງປະຊຸມໃນມື້ນີ້ເນາະ ແລະ ກອງເລຂາ Sun CSA ຍິນດີເດີ ທີ່ຈະແຈ້ງຂ່າວກ່ຽວກັບຝຶກອົບຮົມໂຕນີ້ຕໍ່ໃຫ້ກັບ members ໃນເຄືອຂ່າຍເນາະ ແລະ ທຸກທ່ານຢູ່ນີ້ກໍເປັນການດີທີ່ວ່າໄດ້ຮັບຮູ້ຂ່າວໂຕນີ້ ເລີ່ມເບື້ອງຕົ້ນໃນມື້ນີ້ເນາະ. ຂໍໂທດທີ່ຍັງບໍ່ຮູ້ວັນທີ ເພາະວ່າຍັງພິຈາລະນາກັນຢູ່ ກະມື້ນີ້ຢ່າງໜ້ອຍມີສາມວັນທີເວົ້າກັນຢູ່ ຍັງບໍ່ທັນໄດ້ສຸດທ້າຍ ຈັກໜ້ອຍກໍຊິສຸດທ້າຍ ແລ້ວກໍຊິຂໍປະກາດ. ອບໃຈແຄຣີສຳລັບຂໍ້ມູນດີໆ. ຟັງແລ້ວຮູ້ສຶກດີໃຈ ແລະ ສົນໃຈຫຼາຍ ເພາະວ່າ ຄືວ່າຫຼາຍໆອົງກອນເນາະ ກໍເຮັດວຽກທີ່ແຕກຕ່າງກັນໄປ ແລ້ວກະເຮົາກໍບໍ່ຮູ້ວ່າເວລາໄປຝຶກ ຫຼືວ່າໄປສອນ ໄປແຊ information ກັນ ບໍ່ຮູ້ວ່າແຕ່ລະຄົນສອນດ້ວຍຫຼັກສູດອັນໃດ. ແຕ່ວ່າ ແມ່ນ ເວລາມາຟັງແຄຣີເວົ້າແລ້ວ ມັນເປັນອີ່ຫຍັງທີ່ດີຫຼາຍ ແບບວ່າຖ້າເຮົາສາມາດ set up ທີ່ເປັນ standard international ແລ້ວແຊໃຫ້ທຸກຄົນສາມາດນຳໃຊ້ format ດຽວ ແລ້ວສົມມຸດວ່າອົງກອນ A ເຮັດໄປ ແລ້ວອົງກອນ B ມາເຮັດຕໍ່ ມັນກໍຫຼັກສູດດຽວກັນ. ອັນນີ້ເປັນອີ່ຫຍັງທີ່ແບບສຸດຍອດ ແລ້ວກໍຊົມເຊີຍ ຮູ້ສຶກດີໃຈແທນນັ້ນ ກ່ຽວກັບ ຂອບໃຈ. ອັນນີ້ເປັນຈຸດປະສົງແທ້ໆຂອງໂຄງການແຄຣີນັ້ນແຫຼະ ວ່າເຮົາຢາກໃຫ້ໄດ້ ອັນນີ້ຫຼັກສູດນີ້ມັນສ້າງໂດຍຮ່ວມມືກັນກັບມະຫາວິທະຍາໄລຢູ່ເມກາ ກັບ ດຣ. ລັດທິພອນເນາະ ທີ່ວ່າເປັນ ດຣ. ລັດທິພອນ ເປັນກອງເລຂາສະມາຄົມເຮົານີ້ແຫຼະ. ແມ່ນ. ອັນ ນັ້ນຕ້ອງຮຽນແນ່ນອນ. ສົມມຸດວ່າທາງສະມາຄົມເຮົາສົນໃຈນີ້ ຢາກຖາມແຄຣີວ່າ ຕ້ອງແມ່ນທ່ານໝໍບໍ່ ຫຼືວ່າຜູ້ຮັບຜິດຊອບໂຄງການກໍໄດ້? ຈະໄດ້ ພະນັກງານທົ່ວໄປຂອງໂຄງການຜູ້ໃດ ກໍເຮົາບໍ່ຕ້ອງມີຄວາມຮູ້ພື້ນຖານວ່າຊັ້ນຊະເນາະ ອັນຊິເປັນ one day training ແລ້ວກະຖ້າມັນຊິໄດ້ປະຕິບັດແທ້ໆໃນອະນາຄົດ ກໍອາດຈະຕ້ອງຂໍ training ອື່ນ ຫຼືວ່າຖ້າວ່າຈະເປັນ trainer ຈະຕ້ອງຮຽນເພີ່ມເນາະ ແຕ່ວ່າທີ່ໃຫ້ຮຽນຮູ້ໃຫ້ເຂົ້າໃຈ ເພາະວ່າເຮົາຄິດວ່າພະນັກງານທີ່ອຳນວຍ ທີ່ເປັນຜູ້ບໍລິຫານໂຄງການ ຫຼືຜູ້ສະໜັບສະໜູນໂຄງການ ຫຼືປະສານງານໂຄງການ ຄວນເຂົ້າເຖິງ ໃຫ້ຢ່າງໜ້ອຍໃຫ້ຮູ້ວ່າມັນມີມາດຕະຖານແບບໃດ ວ່າມີຫຼັກສູດແບບໃດ ມີວິດີໂອ ມີອັນໃດ ອຸປະກອນຕ່າງໆແບບໃດ ເພື່ອເວລາເຮົາໄປລົງບ້ານ ເຮົາກໍຊິໄດ້ເປັນຜູ້ແນະນຳເຂົາເຈົ້າ. ບາງທີເຮົາຮູ້ກ່ອນເຂົາເຈົ້າເນາະ ແລ້ວເຮົາກໍຕ້ອງຮັບຜິດຊອບໃຫ້ມັນໃຊ້ຖືກຕ້ອງ ໃຫ້ມັນເຮັດຖືກຕ້ອງ ຄືເຈົ້າເວົ້ານັ້ນແຫຼະ ຖ້າມັນໂຄງການໜຶ່ງສອນບໍ່ຄືກັນກໍບໍ່ຄືເລີຍ. ໂອເຄ ສະມາຄົມເຮົາສົນໃຈເດີ. ລົງບອດໃຫ້ແລ້ວ ຮຽບຮ້ອຍ. ເຈົ້າ ຂອບໃຈ. That's all for me. ເຈົ້າ ຂອບໃຈ. That sounds like a very interesting training. Thank you for your update, Kelly. We look forward to knowing the dates. Sutisuk, would you like to give an update from PFHA now? ສຳລັບ PFHA ສ່ວນຫຼາຍໂປຣເຈັກໂຄສະນາການໂດຍຕົງເຮົາເບິດແລ້ວເນາະ ເຮົາຍັງບໍ່ໄດ້ໂປຣເຈັກໃໝ່ ແຕ່ວ່າທີ່ມີກ່ຽວກັບເລື່ອງໂພຊະນາການ ມັນກໍບໍ່ແມ່ນ 100% ມັນຊັບພອດຈາກ IPPF ກ່ຽວກັບເລື່ອງອັນໂຄງການແມ່ປອດໄພເນາະ ເຊິ່ງໂຕນີ້ເຮົາຈະຊັບພອດໃນອຸປະກອນຈຳເປັນ ແລ້ວກະງົບປະມານໃນການລົງເຮັດກິດຈະກຳ Mobile Clinic ແລ້ວກະ Supportive Supervision ໃຫ້ກັບໂຮງໝໍນ້ອຍຢູ່ຫຼວງນ້ຳທາກັບບໍ່ແກ້ວເຈົ້າ. ແລ້ວກະຄືໃນອາທິດນີ້ພວກເຮົາແມ່ນກະກຽມງານສະເຫຼີມສະຫຼອງໃນວັນທີ 29 ຄົບຮອບ 10 ປີສະມາຄົມເຮົານີ້ແຫຼະເຈົ້າ ຫຼັກໆ ກໍບໍ່ມີຫຍັງຫຼາຍເຈົ້າ. ຂອບໃຈເດີ ຂອບໃຈເດີ. No, that's good, a good update that you're continuing strong. Thank you. Who would like to go next? Sorry, I will be the next from PSI Laos. Yeah, ເຊີນ ເຊີນ. Okay. First, let me introduce myself. Again, my name is Chan Vilaiporn. I am a Women Health Project Coordinator from PSI Laos. As for the project of the nutrition from PSI Laos is already end, but we are working on another project on increasing the access and the use of reproductive health services in Laos, PDR, which is focusing on the maternal and child health. And currently, we are supporting the supportive supervision visit on prevention of unsafe abortion and other sexual reproductive health in 10 target provinces. Also, we produce the information, education, and communication tools, or IEC, that we have shared with the SUN CSA last 2 weeks. This is aiming to increase the access and raise awareness on sexual reproductive health rights and safety for women, adolescent, and youth. And moreover, we are currently creating the training of trainer guideline on healthcare ethics. and it will be handed over to the government at the end of this year. That's all from PSI Laos. Thank you. ຂອບໃຈເດີ ຂອບໃຈເດີ for the update. You're welcome. Excellent. So, next, who would like to go? And can I say something, David? Yeah, ກະລຸນາ. For PSI ເດີ ຂອບໃຈຫຼາຍໆ ທີ່ວ່າໄດ້ແຊອັນນ່າ ເປັນ ຮ້ອງວ່າເປັນເຄື່ອງມືເນາະ ກ່ຽວກັບອັນນ່າ ສຳລັບການເຮັດວຽກງານສຸຂະພາບຈະເລີນພັນຫັ້ນນະເນາະ ໃຫ້ກັບອັນທາງກອງເລຂາ Sun CSA ພວກເຮົາ ເຊິ່ງເອົາລົງແລ້ວບໍ່ໃນເວັບໄຊ? ພວກເຮົາຈະມີຢູ່ໃນ ເອົາລົງຢູ່ໃນເວັບໄຊຂອງ Sun CSA ເດີ ຄັນໃຜສົນໃຈເຂົ້າໄປນຳໃຊ້ເນາະ ກະເຂົ້າໄປໄດ້ ແມ່ນເປັນເຄື່ອງມືທັງໝົດທີ່ຜະລິດໂດຍ PSI ສຳລັບວຽກງານສຸຂະພາບຈະເລີນພັນເລີຍເນາະ. ຂອບໃຈຫຼາຍ ໆ. ຂອບໃຈຫຼາຍເອື້ອຍຕຸກຕາ. ນອກຈາກວຽກງານສຸຂະພາບຈະເລີນພັນແລ້ວເນາະ ພວກເຮົາຍັງຈະມີຢູ່ໃນເຄື່ອງມືທີ່ພວກເຮົາແຊໄປຫັ້ນ ຈະມີເຄື່ອງມືກ່ຽວກັບການສົ່ງເສີມຄວາມຮູ້ກ່ຽວກັບການໃຫ້ວັກຊີນບໍ ອີ່ຫຍັງຕ່າງໆ ການແບບສົ່ງເສີມການເຂົ້າເຖິງວັກຊີນ ລວມຢູ່ນຳເຈົ້າ. ນອກຈາກຈະເປັນອັນຄວາມຮູ້ດ້ານວິຊາການ ຄວາມຮູ້ທົ່ວໄປທີ່ວ່າເຮົາເຜີຍແຜ່ ແລ້ວກໍມີເຄື່ອງມືທີ່ວ່າເຜີຍແຜ່ຄວາມຮູ້ທາງດ້ານກ່ຽວກັບການໃຫ້ວັກຊີນອີ່ຫຍັງຕ່າງໆ ເຈົ້າ. ແມ່ນແລ້ວ ຂອບໃຈ ເຈົ້າ. Over. Thank you. ຂອບໃຈເດີ. ຕໍ່ໄປ who would like to update? ເຊີນເດີ ເຊີນເດີ ທ່ານໃດ ເຊີນ ອັບເດດ. ເປັນວຽກທີ່ແບບຢາກອັນນັ້ນ ຢາກຂໍການຮ່ວມມື ຫຼືວ່າຢາກຂໍຄູຝຶກ ຢາກຂໍການສະໜັບສະໜູນອີ່ຫຍັງກໍໄດ້ເນາະ ເພາະວ່າອັນຫຼາຍໆໂຄງການກໍອາດຈະແບບວ່າ ຢາກໄດ້ການຮ່ວມມືຈາກອັນນ່າ ໂຄງການອື່ນ ຫຼືວ່າອາດຈະຖາມບົດຮຽນກ່ຽວກັບອັນນ່າ ອັນບັນຫາ ບາງເທື່ອຕົວເອງອັນນັ້ນ ປະສົບພົບພໍ້ກັບສິ່ງທ້າທາຍຫຍັງຕ່າງໆບໍ ທີ່ວ່າອັນນັ້ນເກີດຂຶ້ນຢູ່ໃນໂຄງການຂອງຕົນເອງບໍ ຊີ້ນະ ບາງເທື່ອໃນເລື່ອງອັນນັ້ນເຕັກນິກກໍຕາມ ເລື່ອງການປະສານງານກໍຕາມ ຈັ່ງຊີ້ຫັ້ນນະ ຢາກແຊກັບອົງກອນອື່ນ ແລະ ຢາກຖາມເບິ່ງວ່າອັນອົງກອນອື່ນເຮັດແນວໃດ ຈັ່ງຊີ້ ເປັນລັກສະນະແບບນີ້ກໍໄດ້ເຊັ່ນດຽວກັນເນາະ ເປັນລັກສະນະຄຳຖາມກໍໄດ້. ຄັນວ່າບໍ່ເປັນການອັບເດດກ່ຽວກັບວ່າ ອັນ ມີວຽກອັນໃດແດ່ທີ່ເຮັດໃນໄລຍະ 3 ເດືອນທີ່ຜ່ານມາ ຈັ່ງຊີ້ຫັ້ນນະເນາະ ສາມາດເປັນການຕັ້ງຄຳຖາມກໍໄດ້ເຊັ່ນດຽວກັນເດີ ເຊີນເຈົ້າ ບໍ່ຕ້ອງເກງໃຈເນາະ. ຮັລໂຫຼ ໂດຍ ສະບາຍດີ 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 ໂດຍ ດຽວຊັ້ນນ້ອງຂໍເປັນ the next one ກໍແລ້ວເນາະ. ເຈົ້າ ເຊີນ ໂດຍ ໂດຍຈະຂໍອະນຸຍາດນຳສະເໜີແລກປ່ຽນເປັນພາສາລາວເນາະ. ເຈົ້າ ໄດ້ ໄດ້. ໂດຍ ນ້ອງຊື່ ສຸພາວັນ ພຸດທະວົງ ເນາະ ມາຈາກສະມາຄົມອາມີ ຫຼືວ່າສະມາຄົມ ສພປ ເຊິ່ງປັດຈຸບັນນີ້ກໍເປັນຜູ້ຊ່ວຍການອຳນວຍຄວາມສະດວກໃນການສ້າງຄວາມອາດສາມາດດ້ານໂພຊະນາການ ຢູ່ໂຄງການໂພສປີນັດ ທີ່ວ່າເຮັດວຽກຮ່ວມກັບທາງອົງການ Caritas ລຸກຊຳບວກ ກັບສີ່ສະມາຄົມທີ່ໄດ້ຮັບທຶນຍ່ອຍຈາກອາມີເຮົາໄປຢູ່ໃນອັນໂຄງການໂພສປີນັດນີ້ແຫຼະເນາະ ກໍຄືພວກເຮົາຫັ້ນຈະໃຫ້ທຶນຍ່ອຍສີ່ສະມາຄົມນີ້ ເພື່ອໄປດຳເນີນກິດຈະກຳຮ່ວມກັບຊຸມຊົນເປົ້າໝາຍ ກໍຄືຊຸມຊົນຄອບຄົວພັນວັນ ຢູ່ສາມແຂວງ ສາມເມືອງສາມແຂວງເນາະ ກໍຄືເມືອງໄຊຈຳພອນ ແຂວງບໍລິຄຳໄຊ, ເມືອງທຸລະຄົມ ແຂວງວຽງຈັນ ແລ້ວກໍເມືອງຜາໄຊ ແຂວງຊຽງຂວາງຫັ້ນ. ຄືອັບເດດ 3 ເດືອນທີ່ຜ່ານມາເນາະ ສີ່ສະມາຄົມນີ້ເພິ່ນກໍໄດ້ໄປສ້າງຫົວໜ້າກຸ່ມສົ່ງເສີມແມ່ຍິງໃນແຕ່ລະບ້ານຫັ້ນເນາະ ສອງຄົນຕໍ່ບ້ານ ເຊິ່ງໂຕນີ້ນີ້ຜ່ານໄປໄດ້ດົນເຕີບແລ້ວລະ 3 ເດືອນຜ່ານມານີ້ແມ່ນເພິ່ນໄດ້ຝຶກອົບຮົມໃຫ້ແກ່ຫົວໜ້າກຸ່ມສົ່ງເສີມແມ່ຍິງນີ້ເນາະ ກ່ຽວກັບຫົວຂໍ້ການຈະເລີນເຕີບໂຕຂອງເດັກ ແລ້ວກະການກິນອາຫານທີ່ຖືກຫຼັກໂພຊະນາການຂອງໄວໜຸ່ມ ແລະ ແມ່ຍິງພັນວັນຫັ້ນ. ຫຼັງຈາກນັ້ນ ບັນດາຫົວໜ້າກຸ່ມສົ່ງເສີມແມ່ຍິງນີ້ ເຂົາເຈົ້າໄດ້ຄວາມຮູ້ແລ້ວ ເຂົາເຈົ້າຈະນຳເອົາຄວາມຮູ້ໂຕນັ້ນໄປສານຕໍ່ຢູ່ໃນອັນກຸ່ມເປົ້າໝາຍຂອງເຂົາເຈົ້າ ກໍຄືອັນຄອບຄົວພັນວັນຢູ່ໃນແຕ່ລະບ້ານຫັ້ນເນາະ ໂດຍການລົງໄປຕິດຕາມ ລົງໄປຢ້ຽມຢາມ ໄປໂຄສະນາ ແລ້ວກະເຜີຍແຜ່ ໂດຍການນຳເອົາສື່ SBCC ຕ່າງໆ ທີ່ວ່າເຮົາໄດ້ຮັບການສະໜັບສະໜູນຈາກອັນ Sun CSA ຫັ້ນແຫຼະ ໄປແຕ່ລະຄົວເຮືອນຫັ້ນ ໂດຍ ແລະ ອັນ ເວົ້າກ່ຽວກັບອັນການຢູ່ການກິນ ແລ້ວກະ ເລື່ອງສຸຂາອະນາໄມຂອງເຂົາເຈົ້ານຳເນາະ ໂຕນີ້. ເຊິ່ງສີ່ສະມາຄົມນີ້ເຂົາເຈົ້າກໍໄດ້ລົງໄປຕິດຕາມອັນຄົວເຮືອນຫັ້ນ ພ້ອມກັບອັນຫົວໜ້າກຸ່ມສຽງແມ່ຍິງຄືກັນຢ່າງໃກ້ຊິດຫັ້ນແຫຼະ. ໂດຍນອກຈາກນັ້ນເນາະ ຫຼັງຈາກນັ້ນມາຫັ້ນນະ ທາງອັນສີ່ສະມາຄົມນີ້ເພິ່ນກໍໄດ້ມີການເຮັດເຊີເວ ແລ້ວກໍປະເມີນຄວາມຕ້ອງການຂອງກຸ່ມເປົ້າໝາຍ ຫຼືວ່າກຸ່ມທັນວັນຫັ້ນ ກ່ຽວກັບການເຮັດພືດສວນຄົວ ເພື່ອການຄ້ຳປະກັນສະບຽງອາຫານ ເພື່ອໃຫ້ມີໂພຊະນາການຢູ່ໃນລະດັບຄົວເຮືອນຫັ້ນເນາະ. ຫຼັງຈາກນັ້ນເພິ່ນກໍໄດ້ມີການວາງແຜນ ແລ້ວກະນຳພາຫົວໜ້າກຸ່ມເສີມແມ່ຍິງຫັ້ນເຮັດເຮືອນຮົ່ມ ຢູ່ພື້ນທີ່ທີ່ວ່າເຂົາເຈົ້າອັນອຳນວຍຄວາມສະດວກ ອັນໝາຍເຖິງພື້ນທີ່ທີ່ເໝາະສົມເນາະ ມີພື້ນທີ່ທີ່ວ່າມີດິນທີ່ເໝາະສົມ ມີພື້ນທີ່ກວ້າງຂວາງເໝາະສົມຫັ້ນເນາະ ຜ່ານການປະເມີນຫັ້ນ. ໂດຍໂຕນີ້ກະກຳລັງຢູ່ໃນຊ່ວງເດືອນນີ້ເລີຍ ກະຄາດວ່າອີກຈັກໜ້ອຍກະຊິເຫັນຜົນຜະລິດອອກມາລະ ຢູ່ໃນບ້ານເປົ້າໝາຍຂອງພວກເຮົາເນາະ ເວົ້າເລື່ອງໂຕນີ້ນີ້. ແລ້ວບັດນີ້ເລື່ອງກ່ຽວກັບການສ້າງຄວາມອາດສາມາດ capacity building ຂອງອາມີເຮົາເນາະ ຂອງພະນັກງານອາມີເຮົາກໍໄດ້ຮັບການສ້າງຄວາມອາດສາມາດຈາກອົງການ Caritas ຫັ້ນ ເພິ່ນສົ່ງພວກເຮົາໄປຮຽນຝຶກອົບຮົມກ່ຽວກັບການຈັດຫານ້ຳ ແລະ ສຸຂາພິບານທີ່ວ່າຕິດພັນກ່ຽວກັບໂພຊະນາການ ຫຼືວ່າ WASH for Nutrition ຫັ້ນນະ. ຄູຝຶກຫັ້ນແມ່ນໄດ້ມາຈາກສູນນ້ຳສະອາດ. ໂຕນີ້ກໍມີທັງໝົດ 13 ຄົນຈາກອາມີເຮົາໄດ້ເຂົ້າຮ່ວມຝຶກອົບຮົມໂຕນີ້. ເຊິ່ງ 13 ຄົນນີ້ມີຫຼາຍໂຄງການເນາະ ທີ່ວ່າອາມີເຮົາເຮັດກ່ຽວກັບໂພຊະນາການແດ່ ກະສິກຳແດ່ ຄ້ຳປະກັນສະບຽງອາຫານແດ່ເນາະ ທີ່ວ່າມັນຕິດພັນກ່ຽວກັບໂພຊະນາການຫັ້ນ ແມ່ນເຮົາໄດ້ຈັດສັນຄົນ 13 ຄົນນີ້ໄປຮຽນກ່ຽວກັບຫົວຂໍ້ໂຕນີ້ ແລ້ວໄປນຳໃຊ້ຢູ່ໃນຂອງແຕ່ລະໂຄງການຫັ້ນ. ໂດຍ ແລ້ວສຳລັບ ນອກຈາກນັ້ນເນາະ ກໍຍັງມີອັນຝຶກອົບຮົມກ່ຽວກັບສິດທິເດັກ ແລ້ວກໍຄວາມເປັນພິການໃຫ້ແກ່ເກົ້າສະມາຄົມທີ່ເຮັດວຽກກ່ຽວກັບໂພຊະນາການຫັ້ນເນາະ ໃຫ້ເຂົາເຈົ້າຮັບຮູ້ຂໍ້ມູນ ເພື່ອທີ່ວ່າເຂົາເຈົ້າຈະເຮັດວຽກກ່ຽວກັບໂພຊະນາການ ແຕ່ເຂົາເຈົ້າຕ້ອງຮັບຮູ້ປະເດັນໂຕນີ້ຕື່ມ. ໂດຍ ອັນນັ້ນແມ່ນກິດຈະກຳເນາະ ກິດຈະກຳທີ່ວ່າພວກເຮົາເຮັດຢູ່ໃນອັນໄຕມາດທີ່ຜ່ານມາຫັ້ນ. ແລະ ສຳລັບປັດຈຸບັນນີ້ ຫຼືວ່າແຜນໃນຕໍ່ໜ້າທີ່ມັນໃກ້ໆມານີ້ເນາະ ກະຊິມີເດືອນ 12 ນີ້ ຄິດວ່າຈະເຮັດກອງປະຊຸມຖອນບົດຮຽນໃນການສ້າງຄວາມອາດສາມາດໃຫ້ເກົ້າສະມາຄົມຫັ້ນ ເຊິ່ງພວກເຮົາຝຶກອົບຮົມໃຫ້ເຂົາເຈົ້າໄປແລ້ວ ມີທັງໝົດເກົ້າຫົວຂໍ້ ແລະ ຫົວຂໍ້ທີ 10 ຫັ້ນແມ່ນຊິໄປເຮັດພາຍໃນອາທິດໜ້ານີ້ເນາະ ກ່ຽວກັບການບໍລິຫານອົງກອນຢ່າງມີປະສິດທິຜົນ. ແລ້ວຫຼັງຈາກນັ້ນເຮົາກໍຊິໄປເຮັດກອງປະຊຸມຖອນບົດຮຽນໃນເດືອນ 12. ໂດຍ ຫຼັງຈາກນັ້ນກໍສືບຕໍ່ຕິດຕາມສີ່ສະມາຄົມໃນການລົງຄົວເຮືອນ ຢ້ຽມຢາມຄົວເຮືອນເປົ້າໝາຍພັນວັນຫັ້ນ ແລ້ວກະເລື່ອງສວນຄົວ ເຮືອນຮົ່ມຫຍັງຕ່າງໆເນາະ ເຮົາກະຕິດຕາມກັບສີ່ສະມາຄົມຫັ້ນຢ່າງໃກ້ຊິດ ແລ້ວກະມີແຜນຄິດວ່າຢູ່ພາຍໃນທ້າຍເດືອນ ຫຼືວ່າທ້າຍປີນີ້ ຫຼືວ່າຕົ້ນປີໜ້າເນາະ ຊິມີການເຮັດ success story video ເນາະ ໃນເຟສ 2 ເຊິ່ງວິດີໂອໂຕເຟສ 1 ເຮົາຫັ້ນເຮັດສຳເລັດແລ້ວເນາະ ກະຢູ່ໃນອັນ ໄດ້ແຊໃຫ້ທາງອັນ Sun CSA ນຳ ເຊິ່ງນ້ອງສົ່ງໃຫ້ອັນອ້າຍທອງຈັນເພິ່ນແລ້ວເນາະ ແລ້ວເພິ່ນນະ ບໍ່ແນ່ໃຈວ່າເພິ່ນສົ່ງໃຫ້ເອື້ອຍຕຸກຕາຫຼືຍັງ ໂຕທີ່ວ່ານ້ອງຖາມ ໂອເຄ ຍັງ ເພິ່ນໜ້າຈະຮວບຮວມຢູ່ບໍ? ໂດຍ ແມ່ນໆ ໂດຍ ກະດຽວກະຊິເຫັນຢູ່ໃນອັນ ດຽວທາງເອື້ອຍຕຸກຕາກະຊິເຫັນນຳກັນເນາະ ນ້ອງໄດ້ເຫັນໝາຍລິງໄວ້ຫັ້ນ ສຳລັບວິດີໂອໂຕເຟສ 1 ແລະ ເຟສ 2 ກະຊິເຮັດໃນພາຍໃນຕົ້ນປີໜ້າ. ແລ້ວກະທີ່ມໍ່ໆມານີ້ ອັນສຸດທ້າຍເນາະ ກະຊິແມ່ນອັນງານ CSO Fair ຂອງພວກເຮົາມື້ອື່ນ ມື້ຮື ແລ້ວກະວັນທິດຫັ້ນແຫຼະເນາະ ເຊິ່ງບູດຂອງອາມີເນາະ ກະຊິມີຫຼາຍໆໂຄງການ ເຊິ່ງອັນສ່ວນຫຼາຍກະຊິມີເຕົາປະຢັດເນາະ ແຕ່ວ່າໂຄງການ Post Peanut ພວກເຮົາກະຊິໄປວາງ X banner ຢູ່ຫັ້ນ ໃຫ້ຄົນທີ່ວ່າກາຍໄປກາຍມາຫັ້ນຮັບຮູ້ວ່າເຮົາເຮັດວຽກງານແບບໂພຊະນາການແບບໃດເນາະ. ນອກຈາກນັ້ນເຮົາກະຊິໄດ້ເອົາເຄື່ອງມື SBCC ທີ່ວ່າເຮົາໄດ້ມາຈາກ Sun CSA ເນາະ ເລື່ອງໂພຊະນາການຫັ້ນ ໄປວາງຢູ່ບູດຫັ້ນເນາະ ກະເພິ່ນຮູ້ສຶກວ່າບູດມັນກະມີຂອບເຂດທີ່ຈຳກັດເນາະ ກະຊິເບິ່ງຕາມສະພາບຕົວຈິງ ແຕ່ວ່າຄິດວ່າຈະເອົາໄປບາງສ່ວນເນາະ ເພື່ອໄປອັນໂຄສະນາ ແລ້ວກະຖ້າຜູ້ໃດສົນໃຈກ່ຽວກັບວຽກງານໂພຊະນາການ ເພິ່ນກະຊິສາມາດແລກປ່ຽນນຳກັນໄດ້ໃນຈຸດນີ້ເນາະ. ໂດຍກະຊິປະມານນີ້ສຳລັບການອັບເດດຂອງທາງອາມີ ໂດຍ ຂອບໃຈ. ຂອບໃຈສຸພາວັນຫຼາຍໆ. ໂອ້ ມີຫຼາຍວຽກເນາະ ທີ່ວ່າຈັດຕັ້ງປະຕິບັດໄລຍະຜ່ານມາ. ອັນໂຄງການ Prospinas ນີ້ ຍິນມາຫຼາຍໄດ໋ ແລ້ວກະອັນເປັນໂຄງການທີ່ເຮັດກ່ຽວກັບອັນນ່າ ຫຼາຍໆກິດຈະກຳເນາະ. ເພາະສະນັ້ນ ອັນນີ້ຝາກໄວ້ໃຫ້ລອງພິຈາລະນາເບິ່ງເດີ ອັນສຸພາວັນ ຖ້າສົມມຸດວ່າມີຄວາມສົນໃຈຢາກມາແຊກັບອັນນ່າ member ຂອງ Sun CSA ເນາະ ອາດຈະບໍ່ແມ່ນລັກສະນະແບບມາເລົ່າກ່ຽວກັບໂຄງການໃຫ້ຟັງດອກ ແຕ່ວ່າອາດຈະອັນນ່າ ພິຈາລະນາເບິ່ງຫົວຂໍ້ສະເພາະເຈາະຈົງໃດໜຶ່ງເນາະ ຄືຍົກຕົວຢ່າງຊື່ໆເນາະ ຍົກຕົວຢ່າງວ່າວິທີການເຮັດ survey ບໍ ວິທີການເຮັດປະເມີນເນາະ ໃນຮູບແບບຂອງໂຄງການເອງຫັ້ນນະ ມີບົດຮຽນອັນໃດຢາກມາແລກປ່ຽນທີ່ວ່າຖອດຖອນໄດ້ຈັ່ງຊີ້ຫັ້ນນະ ຫຼືວ່າອັນນັ້ນ ວິທີການເຮັດວຽກພົວພັນກັບຄູ່ຮ່ວມງານ ບໍ່ວ່າອາດຈະເປັນອັນທາງພາກລັດກໍຕາມ ອສບ ຫຼືວ່າອຳນາດການປົກຄອງບ້ານ ຍົກຕົວຢ່າງເນາະ ຊີ້ຫັ້ນນະ ຫຼືວ່າຄັນມັນມີອັນນັ້ນ ບົດຮຽນທີ່ວ່າຖອດຖອນໄດ້ຈາກອັນນ່າ ກິດຈະກຳໃດກິດຈະກຳໜຶ່ງພາຍໃນໂຄງການນັ້ນຫັ້ນນະ ອັນລະ ຄັນຫາກວ່າສາມາດມາເລືອກເອົາບາງປະເດັນເນາະ ຊິມາແຊກັບອັນນ່າ member ຂອງ Sun CSA ຜ່ານ Friday Hangout ຫັ້ນເດເນາະ 1 ຊົ່ວໂມງວັນສຸກຫັ້ນນະ ກະຊິດີ ລອງພິຈາລະນາເບິ່ງເນາະ ອັນນ່າ ອາດຈະເປັນປີໜ້າກໍໄດ້ ຄັນປີນີ້ ຄືປີນີ້ກໍໄດ້ ຫຼືປີໜ້າກໍໄດ້ ເວລາເປັນຕາມສະດວກເລີຍ ມີແຕ່ວ່າຄັນຮູ້ສຶກວ່າ ມັນພ້ອມທີ່ຈະແຊແລ້ວ ຄິດວ່າມັນ ຂ້ອຍກໍຢາກແຊແຫຼະ ອັນນີ້ເປັນບົດຮຽນຂອງອາມີ ແລະ ມັນອາດຈະເປັນປະໂຫຍດສຳລັບໂຄງການອື່ນບໍຊີ້ນະ ກໍຕິດຕໍ່ມາຫາກອງເລຂາເດີ ພວກເຮົາຈັດສັນເວລາໃຫ້ໄດ້ເນາະ ຮຽນຮູ້ນຳກັນຫຼາຍໆອົງກອນ. ໂດຍ ຍິນດີເນາະ ເອື້ອຍຕຸກຕານ ຂອບໃຈຫຼາຍໆທີ່ວ່າສະເໜີນຳພວກເຮົາ ແຕ່ທີ່ຈິງ ດຽວພວກເຮົາຂໍກັບໄປປະສານນຳທີມງານຕື່ມ ເພາະວ່າເລື່ອງການເຮັດປະເມີນ ຫຼັງການ survey ອີ່ຫຍັງຕ່າງໆຫັ້ນ ແມ່ນເຮົາກໍເຮັດຮ່ວມກັນຢ່າງໃກ້ຊິດກັບອົງການ Caritas Luxembourg ຫັ້ນນະ ຢູ່ນີ້ ບໍ່ແນ່ໃຈວ່າມື້ນີ້ເພິ່ນໄດ້ເຂົ້າຮ່ວມບໍ່ເນາະ ເຊິ່ງຄັນວ່າມື້ນັ້ນແຊ ອາດຈະໄດ້ຮ່ວມກັນກັບເພິ່ນ ແຊນຳກັນ ໂດຍເປັນແບບ session ຂອງເຮົາ ແລ້ວກໍ session ຂອງເພິ່ນນຳຊີ້ນະ ເພາະວ່າຫຼັກໆເລື່ອງປະເມີນ M&E ຫັ້ນແມ່ນທາງເພິ່ນເປັນຄົນທີ່ວ່ານະ ຄິດໄອເດຍ ແລ້ວກະແບບມາແຊນຳພວກເຮົາ ແລ້ວພວກເຮົາແບບອອກໄອເດຍຕື່ມຫຍັງປະມານນີ້ ກະຊິປະມານນັ້ນ. ແບບວ່າບໍ່ຈຳເປັນ ແບບວ່າບໍ່ຈຳເປັນ ແບບວ່າອັນນ່າ ມາເວົ້າແບບແນະນຳກ່ຽວກັບເຄື່ອງມືອີ່ຫຍັງ 100% ກໍໄດ້ ແຕ່ວ່າອາດຊິເປັນການແບບວ່າຍົກເອົາບົດຮຽນ ຫຼືວ່າອັນນ່າ ເວລາເຮົາເຮັດໄປແລ້ວເຮົາພົບພໍ້ບັນຫາໂຕນີ້ ພົບພໍ້ສິ່ງທ້າທາຍໂຕນີ້ແຫຼະ ແລ້ວເຮົາອັນນ່າ ແກ້ໄຂແບບນີ້ ວິທີນີ້ ເຮົາເຮັດແບບນີ້ເດີ ອົງກອນອື່ນທີ່ວ່າຊິເຮັດນະ ຫຼີກລ່ຽງອັນນີ້ເດີ ແບບລັກສະນະນີ້ກໍໄດ້ ສຸພາວັນເນາະ ເພາະວ່າເຊື່ອແນ່ວ່າຫຼາຍໆໂຄງການກັນ ໜ້າຈະໃຊ້ເຄື່ອງມືທີ່ຄ້າຍໆກັນ ຫຼືບາງຄັ້ງກໍອັນດຽວກັນຊີ້ນະ ແຕ່ວ່າອັນທີ່ພິເສດກໍຄືບົດຮຽນທີ່ວ່າໄດ້ຈາກໂຄງການ ບົດຮຽນທີ່ແຕ່ລະໂຄງການອັນນັ້ນໄດ້ມາ ມັນອາດຈະມີຄວາມແຕກຕ່າງກັນຊີ້ນະ ເພາະສະນັ້ນຄັນມາແຊກັນໄດ້ ກໍຄິດວ່າໜ້າຈະເປັນປະໂຫຍດຊີ້ນະເນາະ ຂອບໃຈລ່ວງໜ້າເດີ. ເຈົ້າ ຂອບໃຈຄືກັນ. ເຈົ້າ ທ່ານຕໍ່ໄປ ເຈົ້າ. ເຊີນເດີ ຕາມສະບາຍເດີເຈົ້າ ຕາມສະບາຍເນາະ ອັນນັ້ນແລກປ່ຽນກັນຕາມສະບາຍ ມີອັນໃດຢາກມາອັບເດດບໍ່ ຫຼືມີຫຍັງຢາກຖາມເພີ່ມເຕີມ ຫຼືມີອັນໃດຢາກຂໍການຮ່ວມມືເນາະ ກໍຂໍເຊີນໄດ້. GDA ເດ ມີຫຍັງມາອັບເດດບໍ່ ຄຳປະເສີດ? GDA ນີ້ກະເຫັນເຄື່ອນໄຫວຫຼາຍໆວຽກໄລຍະຜ່ານມາ ເຮົາກໍ follow Facebook page ຢູ່ເດ້ຫັ້ນ. ສະບາຍດີ ເຊີນ ເຊີນ. ໂດຍ ສະບາຍດີ. ສຳລັບອັນທາງ GDA ເຮົາເນາະ ວຽກງານກ່ຽວກັບໂພຊະນາການຫຼັກໆ ທີ່ວ່າຕອນນີ້ທີ່ທາງ GDA ເຮົາໄດ້ຈັດຕັ້ງປະຕິບັດ ກະແມ່ນມີໂຕອັນ Post Peanut ເນາະ ທີ່ວ່າທາງເຮົາໄດ້ເຮັດຮ່ວມກັບທາງອັນຂອງ Army ເນາະ ທີ່ວ່າອັນເຮົາໄດ້ເປັນໜຶ່ງໃນອັນ grantee ທີ່ວ່າໄດ້ຮັບທຶນຈາກທາງອັນອົງການ Caritas ແລະ Army ເນາະ ທີ່ວ່າເພິ່ນໃຫ້ອັນການສະໜັບສະໜູນໃນໂຄງການນີ້. ສຳລັບຂອງ GDA ແມ່ນທາງເຮົາໄດ້ເຮັດຢູ່ ຈັດຕັ້ງປະຕິບັດເນາະ ຢູ່ເມືອງທຸລະຄົມ ແຂວງວຽງຈັນ ເຊິ່ງກໍໄດ້ຈັດຕັ້ງຢູ່ມີປະມານກະເຈັດບ້ານ ຫຼື ເກົ້າບ້ານນີ້ແຫຼະ ເພາະວ່າຜູ້ຮັບຜິດຊອບແມ່ນທາງຫຼຸຍເນາະ ທີ່ວ່າເປັນຜູ້ຮັບຜິດຊອບ. ແຕ່ປັດຈຸບັນເນາະ ອັນມື້ນີ້ແມ່ນອັນທາງອັນທີມງານເພິ່ນບໍ່ຢູ່ ເພາະເພິ່ນກໍພາກັນລົງສະໜາມ. ສຳລັບກິດຈະກຳແມ່ນ ປັດຈຸບັນແມ່ນເຮົາກຳລັງເຂົ້າກິດຈະກຳເລື່ອງສົ່ງເສີມເນາະ ໂດຍສະເພາະແມ່ນເລື່ອງການຈັດຕັ້ງປະຕິບັດຕົວຈິງເນາະ ທີ່ວ່າພາຍຫຼັງທີ່ມີການຝຶກອົບຮົມໃຫ້ກຸ່ມແມ່ຍິງເນາະ ທີ່ວ່າເພິ່ນເປັນຕົວແທນໃນຂັ້ນບ້ານຫັ້ນ ທີ່ວ່າເພິ່ນເຮັດວຽກງານສົ່ງເສີມໂພຊະນາການຂັ້ນບ້ານ ທີ່ເຮົາໄດ້ແຕ່ງຕັ້ງມາແຕ່ລະບ້ານເນາະ ແມ່ນຕອນນີ້ແມ່ນກຳລັງເຮັດເລື່ອງຝຶກອົບຮົມເລື່ອງການ ແຕ່ງກິນເນາະ ໂດຍສະເພາະເຮົາກໍໄດ້ມີການສະໜັບສະໜູນທາງອຸປະກອນໃຫ້ແກ່ຂັ້ນບ້ານເນາະ ຄືເລື່ອງໝໍ້ບໍ ຫຼືອີ່ຫຍັງຕ່າງໆເນາະ ທີ່ວ່າໃຊ້ໃນການຕົ້ມເຂົ້າປຽກບໍ ຫຼືວ່າສົ່ງເສີມວຽກງານອາຫານເສີມເນາະ ໃຫ້ແກ່ຂັ້ນບ້ານ. ແລ້ວກໍກິດຈະກຳໃນຕໍ່ໜ້າກໍຊິມີການເວົ້າເລື່ອງການເຮັດສວນຄົວເນາະ ທີ່ວ່າກຳລັງມີການສຳຫຼວດຢູ່ວ່າແຕ່ລະບ້ານເພິ່ນຊິໄດ້ມີການເຮັດຈັ່ງໃດເນາະ ເພື່ອວ່າຈະໄດ້ມີການສະໜອງອຸປະກອນ ຫຼືວ່າແນວພັນຫຍັງຕ່າງໆເນາະ ໃຫ້ແກ່ຂັ້ນບ້ານ ເພື່ອຄ້ຳປະກັນເລື່ອງສະບຽງອາຫານ. ສ່ວນສຳລັບກິດຈະກຳວຽກງານໃນເລື່ອງໂຄສະນາການໃນໂຄງການອື່ນເນາະ ໃນຕອນນີ້ແມ່ນທາງເຮົາຍັງບໍ່ມີ ແຕ່ມີອີກກິດຈະກຳໜຶ່ງເນາະ ທີ່ວ່າທາງເຮົາໄດ້ເຮັດຮ່ວມ ທີ່ວ່າໃນຕອນຂັ້ນຕົ້ນເນາະ ຈະເຫັນມີທາງກອງເລຂາ Sun CSA ເນາະ ໄດ້ພຣີເຊັນໃນໂຕສະໄລເນາະ ທີ່ວ່າມີຂອງທາງອົງການແຄເນາະ ທີ່ເພິ່ນໄດ້ມີການສຶກສາຄົ້ນຄວ້າ ໂດຍສະເພາະແມ່ນເລື່ອງການປ່ຽນແປງສະພາບດິນຟ້າອາກາດ ແລະ ມີຜົນຕໍ່ແນວໃດຕໍ່ແມ່ຍິງເນາະ ໃນວຽກງານກະສິກຳຫຍັງຕ່າງໆຫັ້ນເນາະ ທີ່ວ່າມີເປັນຫົວຂໍ້ເຮົາເຫັນຢູ່ໃນສະໄລທຳອິດເນາະ ທີ່ວ່າເຫັນເພິ່ນວ່າໃນເດືອນ 11 ເນາະ. ເຊິ່ງປັດຈຸບັນທາງເຮົາກໍໄດ້ມີກິດຈະກຳເນາະ ທີ່ວ່າເຮັດຮ່ວມກັບທາງອົງການແຄ ທີ່ວ່າເລື່ອງການວິໄຈເນາະ ຄົ້ນຄວ້າກ່ຽວກັບເລື່ອງພາຍໃຕ້ໂຄງການເນາະ ຢູ່ແຂວງຜົ້ງສາລີ ທີ່ວ່າເຮົາໄດ້ຄົ້ນຄວ້າຢູ່ໃນພື້ນທີ່ເປົ້າໝາຍເນາະ ແລ້ວກໍມີຮ່ວມກັບທາງອົງການ WWF ເນາະ ອົງການອະນຸຮັກ ກອງທຶນອະນຸຮັກສັດປ່າໂລກເນາະ ທີ່ວ່າເຮົາໄດ້ຮ່ວມກັນ ຄືການເຮັດເລື່ອງວິໄຈກ່ຽວກັບຜົນກະທົບເລື່ອງການປ່ຽນແປງສະພາບດິນຟ້າອາກາດເນາະ ແລ້ວມີຜົນກະທົບແນວໃດ ແລ້ວກະຕໍ່ທາງແມ່ຍິງ ແລ້ວກະທາງບົດບາດທາງເພດເນາະ ໂດຍສະເພາະແມ່ນເລື່ອງທັງວຽກງານເລື່ອງສະບຽງອາຫານ ເລື່ອງການສ້າງລາຍຮັບ ແລ້ວກະເລື່ອງຜົນກະທົບຫຍັງຕ່າງໆເນາະ ທີ່ວ່າມີຜົນກະທົບຫຍັງທີ່ຕໍ່ເລື່ອງງານບົດບາດຍິງຊາຍຫຍັງເປັນຕົ້ນເນາະ ເຊິ່ງບົດລາຍງານອັນນີ້ກໍໄດ້ມີການຄົ້ນຄວ້າ ແລ້ວກໍເກັບກຳຂໍ້ມູນໄປແລ້ວເນາະ. ສຳລັບຢູ່ທາງເມືອງຜົ້ງສາລີເນາະ ເຂດພື້ນທີ່ເປົ້າໝາຍຂອງອົງການແຄ ແມ່ນເຮົາກໍໄດ້ມີການເກັບກຳເນາະ ຢູ່ໃນເຂດເມືອງຂວາເນາະ ແລ້ວກໍທາງໄຊຍະບູລີ ເຮົາກໍໄດ້ມີການເກັບກຳຢູ່ໃນທາງເມືອງພຽງ ແລ້ວກໍທາງເມືອງຫຍັງເກາະ ທົ່ງມີໄຊເນາະ ທີ່ວ່າທາງເຮົາໄດ້ເກັບກຳສອງພື້ນທີ່ ເຊິ່ງບົດລາຍງານກໍຄາດວ່າໜ້າຈະປະມານເດືອນ 1 ປີໜ້າເນາະ ຈຶ່ງຈະໄດ້ມີບົດລາຍງານສຳເລັດເນາະ ໃນຜົນກະທົບຕ່າງໆເນາະ ການປ່ຽນແປງສະພາບດິນຟ້າອາກາດເປັນຕົ້ນເນາະ ເຊິ່ງພາກຫົວຂໍ້ເລື່ອງກະສິກຳນີ້ກໍເປັນໜຶ່ງໃນຫົວຂໍ້ເນາະ ທີ່ວ່າກໍໄດ້ເວົ້າເຖິງຢູ່ໃນບົດລາຍງານການຄົ້ນຄວ້າໂຕນີ້ເນາະ ເຈົ້າ ໂດຍ ສຳລັບທາງສະມາຄົມພັດທະນາບົດບາດຍິງຊາຍກໍແມ່ນໄດ້ມີການອັບເດດສ່ຳນີ້ເນາະ ສຳລັບກິດຈະກຳທີ່ກ່ຽວກັບວຽກງານໂພຊະນາການ ເຈົ້າ ຂໍຂອບໃຈ. ໂອເຄ ຂອບໃຈ ຂອບໃຈຄຳປະເສີດຫຼາຍໆເນາະ ໄດ້ຍິນກ່ຽວກັບຄຳປະເສີດເວົ້າເລື່ອງເຮັດຄົ້ນຄວ້າ ເຮັດວິໄຈກ່ຽວກັບເລື່ອງຜົນກະທົບຂອງການປ່ຽນແປງດິນຟ້າອາກາດຈັ່ງຊີ້ຫັ້ນນະເນາະ. ຄັນຫາກວ່າມັນສຳເລັດແລ້ວ ເວົ້າດັງແດ່ລະ ບໍ່ໄດ້ຍິນນະ. ຂໍໂທດຫຼາຍໆ. ໂອເຄ ຊິເອົາໄມໃກ້ໆປາກ ໄດ້ຍິນດີບໍ່ບັດນີ້? ແຈ້ງຂຶ້ນໜ້ອຍໜຶ່ງຢູ່ບໍ່? ແຈ້ງແລ້ວ. ເຈົ້າ ສຳລັບໂຕບົດຣີເສີດເນາະ ທີ່ທາງ GDA ເຮັດຮ່ວມກັບທາງອົງການແຄຫັ້ນເນາະ ຄິດວ່າໜ້າສົນໃຈຫຼາຍ. ບໍ່ແນ່ໃຈ ແຄມື້ນີ້ໜ້າຈະບໍ່ມີໃຜມາຮ່ວມເນາະ. ຄິດວ່າຖ້າຫາກວ່າບົດຣີເສີດໂຕນັ້ນແລ້ວ ແລ້ວມັນມີຜົນອອກມາ ສົມມຸດວ່າສາມາດແຊໄດ້ກັບ members ຂອງ Sun CSA ເນາະ ກະພວກເຮົາຍິນດີແຊຕໍ່ໃຫ້ເດີ ເພາະວ່າມັນໜ້າຈະເປັນຂໍ້ມູນທີ່ດີແຫຼະ ໃຫ້ກັບຫຼາຍໆພາກສ່ວນເນາະ. ມັນມີຫຼາຍຊ່ອງທາງ ອາດຊິແຊຜ່ານເວັບໄຊຂອງພວກເຮົາກໍໄດ້. ພວກເຮົາມີຄ້າຍໆ ພວກເຮົາເປັນບ່ອນເກັບເອກະສານເດ້ເນາະ ກ່ຽວກັບເລື່ອງວຽກງານຕ່າງໆຂອງສະມາຊິກນີ້ຫັ້ນ ຫຼືອາດຈະມາແຊຢູ່ໃນ Hangout ເນາະ ມື້ໃດມື້ໜຶ່ງຂອງ Sun CSA ກໍໄດ້ເນາະ ຄຳປະເສີດເນາະ ຄັນມີອັນໃດທີ່ສາມາດແຊໄດ້ເນາະ. ຂອບໃຈລ່ວງໜ້າເດີ. ໂດຍເຈົ້າ. ທ່ານຕໍ່ໄປ ພາກສ່ວນຕໍ່ໄປມີໃຜຢາກແຊບໍ່ນໍ? ອາຈານແສງຄຳເດ ມິດແທ້ມື້ນີ້. ອາຈານແສງຄຳມີຫຍັງຢາກມາອັບເດດບໍ່? ມາ. ເຈົ້າ ຂອບໃຈນ້ອງຕຸກຕາ. ທີ່ຈິງຄັນເວົ້າເຖິງເລື່ອງວຽກງານໂພຊະນາການ ໂດຍສະເພາະເອົາແນວຄວາມຄິດຈາກ Sun CSA ນີ້ ໂຕນີ້ກໍໜ້າສົນໃຈຫຼາຍ ແລ້ວກໍຂອບໃຈທີ່ແຈ້ງໃຫ້ໄດ້ເຂົ້າຮ່ວມເນາະ. ໄດ້ຍິນດີບໍ່? ເຈົ້າ ໄດ້ຍິນແຈ້ງດີຢູ່ເດີ. ພວກເຮົາມີຄວາມສົນໃຈຄືທີ່ເຄີຍຮ່ວມກອງປະຊຸມ ແລ້ວກໍເຄີຍສະເໜີເນາະ ອັນຍັງບໍ່ທັນໄດ້ຈັດຕັ້ງປະຕິບັດ ແຕ່ຢູ່ໃນແຜນຂອງພວກເຮົາກໍຄືປີຊິເຂົ້າມານີ້ເນາະ ປີໜ້າ ພວກເຮົາມີແຜນວ່າຊິສຳຫຼວດກ່ຽວກັບເລື່ອງຊຸມຊົນຂອງອົງກອນອາມານີ້ ກ່ຽວກັບແມ່ຍິງກັບແມ່ຍິງຊົນເຜົ່າທີ່ຍັງຂາດເລື່ອງໂພຊະນາການ ໂດຍສະເພາະແມ່ຍິງຊົນເຜົ່າໃນອົງກອນຂອງພວກເຮົາແມ່ນມີຄວາມຕ້ອງການຫຼາຍກ່ຽວກັບດ້ານນີ້ ແຕ່ພວກເຮົາຍັງຂາດວິທີການ ແລ້ວກໍຂາດແນວເອີ້ນວ່າຂີດຄວາມສາມາດເນາະ ໃນການເກັບກຳຂໍ້ມູນ ແລ້ວກໍການເຂົ້າຫາເຂົາເຈົ້າ ອັນທີໜຶ່ງເນາະ. ອັນທີສອງມານີ້ຄືພວກເຮົາມີແຜນວ່າຊິສ້າງກອງທຶນແມ່ຍິງບ້ານ ໂດຍໃຫ້ແມ່ຍິງເຂົາເຈົ້າມີສ່ວນຮ່ວມ ແຕ່ຕາມທີ່ທາບທາມຜ່ານມາຫັ້ນ ມີບາງບ້ານຫັ້ນ ເຂົາເຈົ້າຍັງມີບາງບັນຫາທີ່ແກ້ບໍ່ທັນຕົກ ກ່ຽວກັບເລື່ອງກອງທຶນຜ່ານມາເນາະ. ສະນັ້ນແລ້ວເຂົາເຈົ້າຢາກໃຫ້ຈັດຕັ້ງປະຕິບັດໄດ້ໂຕໃໝ່ ກໍຕໍ່ເມື່ອແກ້ໄຂໂຕເກົ່າແລ້ວກ່ອນຈັ່ງຊີ້ນະ ກໍເລີຍວ່າເຮັດໃຫ້ແຜນຂອງເຮົາຫັ້ນບໍ່ສາມາດດຳເນີນໄປຕໍ່ ແຕ່ກໍຍັງຊິສຳຫຼວດໄປຕື່ມໃນບ້ານອື່ນໆເນາະ. ແຕ່ທີ່ຕ້ອງການກໍຄືຕ້ອງການຄູຝຶກ ຫຼືວ່າອົງກອນໃດທີ່ມີປະສົບການດ້ານນີ້ ກໍຂໍປະສານງານຫາພວກເຮົາແດ່ ເພື່ອຈະໄດ້ຂໍວິທີການ ແລ້ວກໍຖອດຖອນບົດຮຽນນຳກັນ ເພື່ອໃຫ້ສາມາດຈັດຕັ້ງປະຕິບັດໄດ້ໃນປີທີ່ຈະມານີ້ເນາະ. ແລະ ພວກເຮົາກໍມີແຜນວ່າຈະຂຽນບົດສະເໜີໂຄງການກ່ຽວກັບດ້ານນີ້ໂດຍສະເພາະເນາະ ຈະໄດ້ສົມທົບນຳ Sun CSA ແລ້ວກໍພາກສ່ວນອື່ນໆທີ່ເຮັດວຽກດ້ານໂພຊະນາການ ໂດຍສະເພາະຢູ່ໃນຂົງເຂດຫຼວງພະບາງນີ້ ມັນມີຊຸມຊົນໃນອົງກອນນີ້ ເປັນຕົ້ນແມ່ນແມ່ຍິງເດັກໆນ້ອຍ ເຂົາເຈົ້າຍັງຂາດຄວາມເຂົ້າໃຈ ແລ້ວກໍຂາດຄວາມ ເອີ້ນວ່າຂາດຄວາມເຂົ້າໃຈ ແລ້ວກໍບໍ່ສາມາດເຂົ້າເຖິງບັນຫາໂຕນີ້ໄດ້ວ່າຊັ້ນຊະເນາະ. ແລ້ວພວກເຮົາຈະເປັນຂົວຕໍ່ຈາກສະມາຄົມໄປຫາເຂົາເຈົ້າຈັ່ງຊີ້ນະ. ກໍຊິຂໍແບ່ງປັນກ່ຽວກັບແຜນໜ້ອຍໜຶ່ງຂອງພວກເຮົາເທົ່ານີ້ເນາະ. ຂອບໃຈ. ຂອບໃຈອາຈານແສງຄຳຈາກອາມາຫຼາຍໆ. ຄັນຊັ້ນມີອົງກອນໃດບໍ່ຊັ້ນຢູ່ໃນນີ້ເນາະ ທີ່ວ່າພໍຊິຊັບພອດເພິ່ນໄດ້ເນາະ ເວົ້າເລື່ອງຄູຝຶກ ເວົ້າເລື່ອງເຕັກນິກວິຊາການຫຍັງຕ່າງໆເນາະ ເພິ່ນເຮັດເລື່ອງການສຳຫຼວດຊຸມຊົນ ເລື່ອງອີ່ຫຍັງ ຄວາມຮັບຮູ້ຄວາມເຂົ້າໃຈຂອງແມ່ຍິງຊົນເຜົ່າບໍ ຕໍ່ກັບເລື່ອງໂພຊະນາການບໍ. ຄັນນ້ອງເວົ້າຜິດຂໍໂທດເດີ ຫຼືວ່າເພິ່ນເຮັດເລື່ອງກອງທຶນອີ່ຫຍັງນຳເນາະ ເພິ່ນຍັງຂາດຂໍ້ມູນຂ່າວສານຈັ່ງຊີ້ຫັ້ນນະ. ຖ້າຫາກວ່າອົງກອນໃດຄິດວ່າທີ່ເຄີຍເຮັດວຽກໃນລັກສະນະນີ້ ມີໂຄງການລັກສະນະນີ້ ຄິດວ່າສາມາດແຊກັບເພິ່ນໄດ້ຊີ້ຫັ້ນນະ ກະຊ່ວຍຊັບພອດເພິ່ນແດ່ເນາະ ຫຼືວ່າຄັນທາງອາຈານແສງຄຳມີຂໍ້ມູນທີ່ວ່າລະອຽດເນາະ ລະອຽດຫຼາຍກວ່ານີ້ບໍ ລະສົ່ງມາໃຫ້ນ້ອງທາງອີເມວກໍໄດ້ເນາະ ລະນ້ອງສາມາດແຈ້ງຖາມຕໍ່ໃຫ້ກັບສະມາຊິກຜູ້ອື່ນໆນຳຕື່ມກໍໄດ້ ເພາະວ່າບາງອົງກອນກໍບໍ່ໄດ້ເຂົ້າມາຮ່ວມນຳເຮົາມື້ນີ້ຊີ້ຫັ້ນນະ ບາງເທື່ອເຂົາເຈົ້າອາດຈະມີຄຳແນະນຳ ຫຼືວ່າມີບົດຮຽນທີ່ວ່າດີ ແລ້ວກໍພ້ອມຈະແຊໃຫ້ກັບອາຈານກໍເປັນໄດ້ຄືກັນເນາະ ຫຼືວ່າຄັນໃຜ ເຈົ້າ ຊິຂໍອັບເດດແຜນໜ້ອຍໜຶ່ງ ແລ້ວຈະແນ່ນອນຕ້ອງໄດ້ສົ່ງໃຫ້ Sun CSA ເພື່ອຮັບຊາບເນາະ ເພື່ອຫາຜູ້ຊ່ວຍ. ໄດ້ ເຈົ້າ ເຈົ້າ ຫຼືວ່າອົງກອນຕ່າງໆຢູ່ໃນນີ້ ຄັນຢາກຕິດຕໍ່ຫາອາຈານແສງຄຳໂດຍກົງຕ່າງຫາກ ກະຕິດຕໍ່ຫາເພິ່ນໄດ້ເດີເຈົ້າ. ອາຈານແສງຄຳອາດຈະຝາກເບີຕິດຕໍ່ ຫຼືວ່າອີເມວໄວ້ຢູ່ໃນຫ້ອງແຊັດບັອກເນາະ ຄັນຖ້າຫາກວ່າອົງກອນໃດຄິດວ່າມີຄວາມສົນໃຈຢາກຊັບພອດຫຍັງຊີ້ນະເນາະ. ຂອບໃຈຫຼາຍໆ. ເຮົາຍັງມີເວລາເຫຼືອອີກປະມານ 10 ນາທີເນາະ ສຳລັບພາກໃຫ້ members ຂອງເຮົາອັບເດດ ກ່ອນເຮົາຈະໄປອີກສາມຫົວຂໍ້ທີ່ວ່າເປັນວຽກລວມຂອງເຮົາ ວຽກລວມຂອງຊັ້ນເຮົານະ ຊິມາອັບເດດສູ່ຟັງມື້ນີ້. ແຕ່ວ່າຍັງມີເວລາອີກປະມານ 10 ນາທີ ຍັງມີອົງກອນໃດທີ່ວ່າມີວຽກຢາກມາອັບເດດສູ່ຟັງບໍ່ເນາະ? ເຈົ້າ ເຊີນເດີເຈົ້າ ອີກ 10 ນາທີເຫຼືອ. ຕິກຕອກ ຕິກຕອກ ເບິດແລ້ວບໍ? ບໍ່ມີແລ້ວບໍ? Kelly has one more update she wants to give. ແມ່ນບໍ? ອໍ ໄດ້ ເຊີນ ເຊີນເຈົ້າ. ສະບາຍດີອີກເທື່ອໜຶ່ງ. ເຈົ້າ ທີ່ນີ້ລືມບອກວ່າມື້ອື່ນ ຫຼືວ່າຖ້າບໍ່ມື້ອື່ນວັນຈັນ ເຮົາກໍຊິສົ່ງອີເມວຫາສະມາຊິກ Sun CSA ອົງການຕ່າງໆ ທຸກ ພາກສ່ວນທີ່ເປັນ stakeholder ໃນ nutrition research ເນາະ ໃນການຄົ້ນຄວ້າທາງດ້ານໂພຊະນາການຢູ່ລາວ. ເຮົາມີໂຄງການ ເຮົາຢາກຂໍໃຫ້ຕອບ survey ເຮົາ ມັນເປັນ survey ໃຊ້ເວລາບໍ່ເກີນ 10 ນາທີດອກ. ຢາກຖາມເຖິງປະສົບການຂອງການເຮັດວຽກຂອງເຮັດຄົ້ນຄວ້າກ່ຽວກັບໂພຊະນາການຢູ່ລາວ ບໍ່ວ່າເປັນວັດແທກ ຫຼືວ່າຕ່າງໆ ຫຼືວ່າອາດຈະເປັນ donor ໃຫ້ເງິນ ຫຼືວ່າອາດຈະຮຽນເອງ ຫຼືວ່າແຄ່ອ່ານຈົດໝາຍຂ່າວໂຄງການເຮົາກໍຢ່າເນາະ. ອັນນ່າ ຈັກໜ່ອຍກໍຊິໄດ້ອີເມວ ອັນເຮົາຊິຂໍໃຫ້ Sun CSA boost ອີເມວເຮົາຫຼາຍຄົນບາງອັນ ແລ້ວກໍຂໍທຸກຄົນຕອບເດີ. ຜູ້ໃດກໍເຂົ້າປະຊຸມນີ້ກໍເໝາະສົມທີ່ຕອບ ອັນນ່າ ແລ້ວກໍຊ່ວຍສະເໜີຄວາມຄິດຄວາມເຫັນ ເພື່ອເຮັດໃຫ້ໂຄງການເຮົາສາມາດພັດທະນາຊັບພະຍາກອນຕ່າງໆອີກເຈົ້າ. So please keep an eye on your emails for the upcoming ANRCV Nutrition Stakeholder Survey that will be coming out. It's very easy, very fast, and we would appreciate your responses. It should come out tomorrow or at the latest on Monday. Thank you. ຂອບໃຈ ຂອບໃຈແຄລລີຫຼາຍໆ. ອັນ ໜຶ່ງອົງກອນຕອບໄດ້ໜຶ່ງຄົນບໍ່ແຄລລີ ຫຼືວ່າໃຜຕອບກໍໄດ້ໝົດ ຈັກຄົນກໍໄດ້? ອັນ like ບໍ່ຈຳເປັນຕ້ອງເປັນໜຶ່ງອົງກອນກໍໄດ້. ອັນ ໜຶ່ງຄົນຕໍ່ອົງກອນບໍ່ຈຳເປັນ ຖ້າ ເພາະວ່າບາງອົງການກໍຊິມີຫຼາຍຄົນເຮັດວຽກກ່ຽວກັບອັນວຽກນີ້. ບາງທີມີຜູ້ໜຶ່ງທີ່ມັກຈ້າງບໍລິສັດມາເຮັດ baseline ອີກຜູ້ໜຶ່ງມີປະສົບການໄປເຮັດວຽກລົງສະໜາມ. ອັນ ມັນສາມາດຕອບໄດ້ ແລ້ວແຕ່ມີຄົນທີ່ມີປະສົບການ. ເຈົ້າ ເຈົ້າ ຂອບໃຈ ຂອບໃຈຫຼາຍໆ. ແລະ Yes. ຄຳເພັງ ຄຳເພັງ ສຳລັບ GCA ມີມາແລ້ວຄືກັນບໍ່? ມີອັບເດດບໍ່? GCA ມີຫຍັງຢາກອັບເດດບໍ່ນໍເຈົ້າ? ໂດຍ ສະບາຍດີ. ກ່ອນອື່ນໝົດຂໍແນະນຳຕົວເອງກ່ອນ. ນ້ອງເອງຊື່ວ່າຄຳແພງ ຈາກສະມາຄົມ GCA. ປັດຈຸບັນນີ້ພວກນ້ອງກະເຮັດວຽກກ່ຽວກັບໂຄງການຄ້ຳປະກັນສະບຽງອາຫານໃຫ້ກັບເຂດພູດອຍພາກເໜືອ. ຈະມີຢູ່ສາມແຂວງ ກໍຄືບໍ່ແກ້ວ, ຫຼວງນ້ຳທາ, ຫຼວງພະບາງ ແລະ ນ້ອງໄດ້ປະຈຳຢູ່ອັນຫຼວງພະບາງ ເມືອງງອຍ ກ່ຽວກັບໂຄງການນຸບນິບ 2 ໂຄງການຄ້ຳປະກັນສະບຽງອາຫານຢູ່ເຂດພູດອຍພາກເໜືອ. ສຳລັບ 3 ເດືອນຜ່ານມານີ້ ພວກນ້ອງໄດ້ເຮັດກໍຄື ລົງຝຶກອົບຮົມກ່ຽວກັບວຽກງານຂອງລ້ານ ແລະກະ ລ້ານລະການ ໃຫ້ກັບຊຸມຊົນບ້ານເປົ້າໝາຍ ແລ້ວກະຕໍ່ມາແມ່ນການສ້າງຕັ້ງກຸ່ມຂອງ CBO ໃນການສ້າງຕັ້ງກຸ່ມນຳພາຊາວບ້ານເຮັດກ່ຽວກັບການປູກການລ້ຽງ ແລ້ວກະນຳພາຊາວບ້ານໃນການແຕ່ງກິນແຕ່ງອາຫານໃຫ້ກັບເດັກ 1,000 ວັນ ແມ່ 1,000 ວັນຫັ້ນ. ແລ້ວຫຼັງຈາກນັ້ນກໍມີການໄປຝຶກອົບຮົມກ່ຽວກັບການສ້າງຕັ້ງກຸ່ມໃຫ້ມີປະສິດທິພາບ ແລ້ວກໍຝຶກອົບຮົມບັນຊີໃຫ້ກັບຊາວບ້ານໃນການບໍລິຫານກຸ່ມ CBO. ແລ້ວຫຼັງຈາກນັ້ນກໍໄດ້ມີການມອບທຶນໃຫ້ກັບຊາວບ້ານໃນການນຳໃຊ້ທຶນຂະໜາດນ້ອຍເຂົ້າໃນກຸ່ມຂອງ CBO ແລ້ວກະເຂົ້າໃນການປູກການລ້ຽງ ເຂົ້າໃນການແຕ່ງອາຫານໃຫ້ກັບເດັກ 1,000 ວັນໃນບ້ານເປົ້າໝາຍ. ເຈົ້າ ມີແຕ່ສ່ຳນີ້. ຂອບໃຈ. ເຈົ້າ ຂອບໃຈ ຂອບໃຈຫຼາຍໆ. ອັບເດດຈາກອັນນ່າ GCA ອັນເຮົາມີຢູ່ອັນແຂວງໃດແດ່ກໍ ຫຼວງພະບາງ, ບໍ່ແກ້ວ, ຫຼວງນ້ຳທາ ຖືກບໍ່? ແມ່ນ ມີຢູ່ຫຼວງພະບາງ. ຫຼວງພະບາງຈະມີຢູ່ເມືອງງອຍ, ຫຼວງນ້ຳທາຈະມີຢູ່ອັນເມືອງວຽງພູຄາ, ແລ້ວບໍ່ແກ້ວນີ້ຈະມີຢູ່ສອງເມືອງ ກໍຄືເມືອງຫ້ວຍຊາຍ ແລ້ວກໍເມືອງເມິງ. ເຈົ້າ ເພາະວ່າເນາະ ອັນທາງ Sun CSA ເຮົາກໍຈະມີກິດຈະກຳຮ່ວມຄືກັນ, ເຮົາຮ້ອງວ່າເປັນໂປຣເຈັກ ອັນນ່າ ບົດ ອັນນ່າ ເຮັດເປັນ research ຄົ້ນຄວ້າຮ່ວມກັນນີ້ແຫຼະ ໃນເຄືອຂ່າຍຂອງພວກເຮົາ, ຊຶ່ງວ່າອັນຈັກໜ້ອຍເດວິດລາວຊິອັບເດດໃນຫົວຂໍ້ຕໍ່ໄປເນາະ. ມັນຈະເປັນອັນນ່າ ກ່ຽວກັບຫົວຂໍ້ວຽກງານຄ້ຳປະກັນດ້ານສະບຽງອາຫານນີ້ແຫຼະຄືກັນເນາະ. ອັນດີໃຈເນາະ ທີ່ໄດ້ຍິນວ່າ GCA ກໍມີເຮັດວຽກໂຕນີ້ຢູ່ໃນອັນນັ້ນ ພື້ນທີ່ແຂວງພາກເໜືອ. ຊຶ່ງວ່າອັນເຮົາກໍອາດຈະໄດ້ຂໍການຮ່ວມມືເນາະ ໃນມໍ່ໆນີ້ເນາະ ແລະ ພວກເຮົາຈະອັນນັ້ນ ລົງລາຍລະອຽດໃນຫົວຂໍ້ຕໍ່ໄປຕື່ມເນາະ. ຄິດວ່າ ເຈົ້າ ສາມາດ ເຈົ້າ ມີຂໍ້ມູນຫຍັງກໍສາມາດຖາມໄດ້ ເພາະເທື່ອນີ້ກໍເປັນຄັ້ງທຳອິດທີ່ໄດ້ມາເວົ້າ ກໍເລີຍຕື່ນເຕັ້ນໜ້ອຍໜຶ່ງ. ເຈົ້າ ເຈົ້າ ຂອບໃຈ ຂອບໃຈທີ່ມາອັບເດດໃຫ້ພວກເຮົາຮູ້ນຳເນາະ. ຍັງມີອົງກອນໃດທີ່ຍັງບໍ່ໄດ້ອັບເດດ ແລະ ມີຄວາມຕ້ອງການຢາກອັບເດດບໍ່ເນາະ ຢູ່ໃນນີ້? ຄົບທຸກທ່ານແລ້ວເນາະ ຄິດວ່າເນາະ. Okay. So, David, I think everyone did the updates. So can we go to the next agenda item? ແມ່ນແລ້ວ we can. So many updates. Thank you. Everyone is very busy in Sun CSA. Yeah. It's great. It's great to see. We will keep making sure that we can share your updates and help you out with sharing your skills and your surveys. So well done, everyone. We have three quick things that we want to talk about from the Secretariat side. So we have been developing the Sun CSA research on food security. And this week we have selected a consultant company who will help us conduct the research. That's Civitas. So this is research that Sun CSA members, organizations, will conduct together on the impacts of inflation and food insecurity in Laos. It's funded by Plan, but it is for all of us to work together and collect information so we can get a big picture about across the country about different issues on the challenges for nutrition and food insecurity during this rather difficult time. And we're going to do two things in the next couple of days. One is we were going to ask who is willing to be involved in the research, which organizations might be already ready to be involved. The second is we will ask you for any data or reports that you already have, particularly from the last year, on topics that might relate to food security or nutrition or anything really around this topic that we can give to the consultant for to starting the desk survey, the desktop research. Tukta, do you want to do a quick translation of that, and we can go to the time frame after this? Sure, sure, sure. ຄືໄດ້ອັນນ່າ ເວົ້າໜ້ອຍໜຶ່ງໃນຊ່ວງກ່ອນອັນນ່າ ຈະເລີ່ມຫົວຂໍ້ນີ້ຫັ້ນເນາະ ເວົ້າໃນເບື້ອງຕົ້ນວ່າພວກເຮົາຈະມີ ເຮົາຈະເຮັດເປັນ ຮ້ອງວ່າເປັນໂຄງການຄົ້ນຄວ້າຮ່ວມກັນໃນເຄືອຂ່າຍ Sun CSA ແຫຼະເນາະ ບໍ່ໄດ້ໃຫ້ຖືເປັນແຕ່ວ່າໂຄງການຂອງກອງເລຂາຜູ້ດຽວເດີ. ຊຶ່ງວ່າໂຄງການໂຕນີ້ເນາະ ຮ້ອງວ່າເປັນອັນນ່າ ໂຄງການຄົ້ນຄວ້າກ່ຽວກັບຜົນກະທົບຈາກອັດຕາເງິນເຟີ້ ແລະ ການບໍ່ຄ້ຳປະກັນດ້ານສະບຽງອາຫານເນາະ ຢູ່ໃນລາວ ເຮົາຈະເຮັດທົ່ວປະເທດນີ້ແຫຼະ ແຕ່ວ່າໃນອົງການແພລນສາກົນເນາະ ເພິ່ນສະໜັບສະໜູນດ້ານງົບປະມານ ແຕ່ວ່າພວກເຮົາຢາກຂໍການຮ່ວມມື ຂໍການສະໜັບສະໜູນຈາກບັນດາອົງກອນສະມາຊິກທັງໝົດຂອງພວກເຮົານີ້ຫັ້ນແຫຼະ ໂດຍສະເພາະແມ່ນ ຄືມື້ກີ້ກໍດີໃຈເນາະ ທີ່ວ່າໄດ້ຍິນວ່າມີບາງອົງກອນກໍເຮັດວຽກນີ້ຢູ່ແລ້ວຊີ້ຫັ້ນນະເນາະ. ອັນນ່າ ເພາະສະນັ້ນເນາະ ສິ່ງທີ່ພວກເຮົາຈະຂໍການສະໜັບສະໜູນກັບພວກທ່ານເນາະ ມີຢູ່ສອງຢ່າງ ສອງຢ່າງຫຼັກໆ ກໍຄືອັນທີໜຶ່ງເນາະ ພວກເຮົາຈະຖາມເນາະ ພວກເຮົາຈະຕ້ອງການຮູ້ວ່າ ມີອົງກອນໃດບໍ່ທີ່ວ່າສົນໃຈ ຫຼືວ່າຕ້ອງການເຂົ້າຮ່ວມໃນການເຮັດບົດຄົ້ນຄວ້າຄັ້ງນີ້ເນາະ. ຊຶ່ງວ່າບໍ່ຕ້ອງຫ່ວງເນາະ ພວກເຮົາຈະແຈ້ງອັນນ່າ ຂໍ້ມູນຂ່າວສານລະອຽດໄປດອກ ພາຍຫຼັງກອງປະຊຸມໂຕນີ້ເນາະ ພວກເຮົາຈະສະໜອງຂໍ້ມູນຂ່າວສານໃຫ້ລະອຽດ ເພື່ອທີ່ພວກທ່ານຈະໄດ້ເບິ່ງ ແລະ ຈະຮູ້ຫັ້ນນະວ່າພວກເຮົາຈະເຮັດເປັນລັກສະນະແບບໃດ ຫົວຂໍ້ກ່ຽວກັບຫຍັງແດ່ ເພື່ອວ່າປະເມີນເບິ່ງວ່າ ພວກທ່ານຈະມີຄວາມສົນໃຈໃນການເຂົ້າຮ່ວມກິດຈະກຳຄັ້ງນີ້ບໍ່ ຊີ້ຫັ້ນນະເນາະ. ແລະ ອັນທີສອງ ພວກເຮົາຈະຖາມອັນນ່າ ກ່ຽວກັບວ່າຈະມີອົງກອນໃດແດ່ບໍ່ທີ່ວ່າອັນນ່າ ມີບົດລາຍງານ ຫຼືວ່າມີຜົນການສຳຫຼວດ ຫຼືວ່າມີຂໍ້ມູນເນາະ ທີ່ວ່າມັນກ່ຽວຂ້ອງກັບອັນນ່າ ຫົວຂໍ້ທີ່ພວກເຮົາຈະເຮັດຄົ້ນຄວ້າໃນຄັ້ງນີ້ຫັ້ນນະເນາະ. ແລະ ພວກເຮົາຈະເຮັດອັນນ່າ ອີເມວແຈ້ງລະອຽດອັນນ່າ ພາຍຫຼັງດອກເນາະ ບໍ່ໃຫ້ກັງວົນເນາະ ແລະ ພວກທ່ານຈະໄດ້ລາຍລະອຽດເພີ່ມເຕີມ ເພື່ອປະກອບໃນການອັນນ່າ ຕັດສິນໃຈ ຫຼືວ່າເປັນແນວທາງໃນການທີ່ພວກທ່ານພິຈາລະນາວ່າຊິປະກອບສ່ວນ ຫຼືວ່າສະໜັບສະໜູນຄືແນວໃດເນາະ. Done, David? Thanks. Yeah, so we will send an email about that. But just a quick overview of the timeline. So we will conduct sometime in December, we will conduct the first working group meeting to help design the questionnaire. And so we will update you shortly about when that will be. And certainly for those members who are in the working group, but also anyone else who wants to join, please do. And then we hope to have the desktop review done by the end of the year. And then training for taking the survey will be in mid-January. And then we will be asking all of our members to conduct some surveys in your working area between mid-January until the end of February. And so then once we get all of those surveys in, we will do the data analysis in early March, and with some cross fingers, we will have the research ready for the AGM in the end of March. ເມື່ອກີ້ນີ້ລືມເວົ້າສູ່ຟັງເນາະວ່າ ທີ່ຈິງແລ້ວ ອັນນ່າ ອາທິດແລ້ວນີ້ພວກເຮົາໄດ້ເລືອກໄດ້ແລ້ວເນາະ ສຳລັບຜູ້ທີ່ຈະມາເປັນ consultant ໃຫ້ກັບອັນນັ້ນ ການເຮັດສຳຫຼວດຄັ້ງນີ້ເນາະ ແມ່ນອັນນ່າ ທາງ Civitas ເນາະ Civitas ອັນນ່າ ແລະ ໂຕນີ້ເປັນອັນນ່າ timeline ເນາະ ອັນນ່າ ກ່ຽວກັບການເຮັດບົດ research ຄັ້ງນີ້ ຄາດວ່າໜ້າຈະໄດ້ເລີ່ມ ຮ້ອງວ່າເລີ່ມຕັ້ງແຕ່ຂະບວນການເລີ່ມຕົ້ນທັງເບິດ ນັບແຕ່ການອອກແບບດີໄຊພີ້ແຫຼະ ແມ່ນຈະເລີ່ມຕົ້ນໃນແຖວຕົ້ນເດືອນ 12 ເນາະ ແລ້ວກະພຸ້ນແຫຼະ ຈະແກ່ຍາວໄປຈົນຮອດເດືອນ 4 ເນາະ. ກໍຄືໃນຊ່ວງທຳອິດນີ້ ພວກເຮົາຈະອັນນ່າ ສອບຖາມໄປຕື່ມຫັ້ນແຫຼະວ່າ ທີ່ຈິງພວກເຮົາມີເປັນອັນນ່າ working group ແລ້ວເນາະ ໂຕນີ້ເນາະ ແຕ່ວ່າກໍມີ ຄັນຫາກວ່າອົງກອນສະມາຊິກໃດມີຄວາມສົນໃຈ ຢາກເຂົ້າຮ່ວມຢູ່ໃນ working group ໂຕນີ້ເນາະ ທີ່ວ່າເປັນທີມເຮັດວຽກອອກແບບດີໄຊຫຍັງ brainstorm ຮ່ວມກັນຊີ້ນະ ກໍສາມາດອັນນ່າ ເຂົ້າຮ່ວມນຳໄດ້ຄືກັນເນາະ. ເຮົາບໍ່ທັນໄດ້ວ່າ ເຮົາບໍ່ໄດ້ວ່າປິດແລ້ວພໍແລ້ວຈັ່ງຊີ້ນະເນາະ ໃຜມີຄວາມສົນໃຈແມ່ນເຂົ້າຮ່ວມໃນ working group ໂຕນີ້ນີ້ໄດ້ ແລະ ອັນນ່າ ໃນໄລຍະຕໍ່ມາພວກເຮົາກໍຈະມີກອງປະຊຸມດອກ ຈະຈັດອັນນ່າ workshop ເນາະ ກ່ຽວກັບເລື່ອງການອອກແບບ ແບບສອບຖາມອີ່ຫຍັງຕ່າງໆເນາະ ແລ້ວກໍເວົ້າເລື່ອງວິທີການອັນນ່າ ເກັບກຳຂໍ້ມູນຕ່າງໆເນາະ ຊຶ່ງວ່າອາດຈະຈັດຂຶ້ນຢູ່ໃນຊ່ວງອັນນ່າ ທ້າຍເດືອນ 12 ຫາຕົ້ນເດືອນ 1 ກາງເດືອນ 1 ປະມານນີ້ເນາະ. ແລ້ວພວກເຮົາ ແຕ່ລະວຽກ ດຽວພວກເຮົາຈະມີອີເມວແຈ້ງລະອຽດເນາະ ເປັນແຕ່ລະວຽກໄປ ເປັນແຕ່ລະໄລຍະໄປເນາະ ແລະ ຄິດວ່າໃນໄລຍະທ້າຍເດືອນ 2 ພວກເຮົາໜ້າຈະອັນນ່າ ໄດ້ດຳເນີນການສຳຫຼວດເນາະ ຢູ່ໃນພື້ນທີ່ເນາະ ຊຶ່ງວ່າໂຕນີ້ກໍເປັນອີກວຽກໜຶ່ງທີ່ເຮົາອາດຈະໄດ້ຂໍການສະໜັບສະໜູນຈາກສະມາຊິກເນາະ ແລ້ວກະຈະມີການວິເຄາະຂໍ້ມູນ ແມ່ນອາດຈະເປັນໃນຊ່ວງຕົ້ນເດືອນ 3 ເນາະ ຕົ້ນເດືອນ 3 ແລ້ວກະຄິດວ່າໜ້າຈະມີ ພວກເຮົາໜ້າຈະສາມາດແຊກ່ຽວກັບອັນນ່າ ຮ້ອງວ່າຈັ່ງໃດ ເປັນຜົນການສຳຫຼວດຫຼັກໆເນາະ ເບື້ອງຕົ້ນເນາະ ໃຫ້ກັບອັນນ່າ members ຂອງພວກເຮົາໃນກອງປະຊຸມ AGM ຫຼືວ່າກອງປະຊຸມສາມັນປະຈຳປີຫັ້ນນະ ໃນທ້າຍເດືອນ 3 ຫັ້ນເນາະ ຄິດວ່າໜ້າຈະມີເປັນອັນນ່າ ຜົນໄດ້ຮັບຫຼັກໆເນາະ ທີ່ວ່າຈະມາແຊໃຫ້ນຳກັນ ແລະ ອັນໂຕທີ່ສຸດທ້າຍແທ້ໆເນາະ ອັນນ່າ ແມ່ນພວກເຮົາຈະຜະລິດເນາະ ອອກມາເປັນອັນນ່າ ແຜ່ນຂໍ້ມູນ ຫຼືວ່າເປັນບົດລາຍງານອີ່ຫຍັງຕ່າງໆເນາະ ກ່ຽວກັບຜົນຂອງການຄົ້ນຄວ້າໂຕນີ້ວ່າເຮົາສາມາດອັນນ່າ ພົບເຫັນ ຫຼືວ່າສາມາດໄດ້ຮູ້ກ່ຽວກັບບັນຫາໃດແດ່ ອັນໃດແດ່ ສິ່ງສຳຄັນຈັ່ງຊີ້ຫັ້ນນະເນາະ ແລະ ພວກເຮົາຈະຜະລິດເປັນໂບຣຊົວ ເປັນບົດລາຍງານຕ່າງໆ ຄາດວ່າຈະສຳເລັດທັງໝົດທັງມວນແມ່ນຊ່ວງແຖວກາງໆເດືອນ 4 ເນາະ. ເພາະສະນັ້ນ ອັນນ່າ ຂໍປະຊາສຳພັນເນາະ ໃຫ້ກັບທຸກອົງກອນທີ່ວ່າເຂົ້າຮ່ວມໃນມື້ນີ້ເນາະ ພວກເຮົາອາດຈະໄດ້ຂໍການສະໜັບສະໜູນການຮ່ວມມືຈາກອັນນ່າ ອົງກອນຂອງພວກທ່ານ ແລ້ວພວກເຮົາຈະສົ່ງອີເມວລະອຽດໄປດອກເນາະ ສຳລັບແຕ່ລະວຽກ ແຕ່ລະໄລຍະໄປເນາະ. ຂອບໃຈ ເດວິດ. ເຈົ້າ ຂອບໃຈ ທຸກທ່ານ. So, and the final thing, you know, for this research, it will be contributed by everyone. So anyone who conducts surveys in their areas or provides research for the desktop review will be credited and recognized in the report and in all of the materials that are developed from it. So this is an opportunity to contribute to a larger piece of research. So we really encourage everyone to participate. Yeah. ອີກເທື່ອໜຶ່ງເນາະ ອັນນັ້ນກໍຂໍການຮ່ວມມືຫັ້ນແຫຼະ ຈາກອັນອົງກອນສະມາຊິກທຸກໆອົງກອນເນາະ ອັນບາງອົງກອນອາດຈະມີການແບບວ່າຊ່ວຍໃນເລື່ອງການອັນນັ້ນ ເຮັດອັນນັ້ນ ດຳເນີນການສຳພາດ ດຳເນີນການສຳຫຼວດຢູ່ໃນພື້ນທີ່ບໍ ຈັ່ງຊີ້ຫັ້ນນະ. ເພາະວ່າອັນອາດຈະແບບວ່າ ສົມມຸດວ່າອັນນັ້ນ ຄືຍົກຕົວຢ່າງຊື່ໆເດີ ອັນນ່າ ອີ່ຫຍັງເກາະ GCA ເນາະ ເພິ່ນເຮັດຢູ່ສາມແຂວງທີ່ເພິ່ນເວົ້າມານັ້ນແລ້ວຊີ້ນະ ເພິ່ນອາດຈະສາມາດແບບວ່າ ເອົາວຽກໂຕນີ້ແອດເຂົ້າໄປຕື່ມອີກຊີ້ຫັ້ນນະ ແລະ ຊ່ວຍພວກເຮົາໃນການເຮັດອັນນັ້ນ ສຳຫຼວດຈັ່ງຊີ້ຫັ້ນນະ ແລະ ທຸກໆການປະກອບສ່ວນຂອງສະມາຊິກເນາະ ພວກເຮົາຈະອັນນັ້ນ ສັງລວມ ແລ້ວກະຖືກເວົ້າເຖິງເນາະ ຢູ່ໃນບົດລາຍງານສຸດທ້າຍຂອງບົດ research ໂຕນີ້ເນາະ ຈະຖືກກ່າວເຖິງແນ່ນອນ ພ້ອມເປັນການປະກອບສ່ວນຂອງພວກທ່ານເດ້ເນາະ. ຂອບໃຈ ເດວິດ. Okay, ຂອບໃຈ. Maybe the next topic is the annual members survey. So again, ເດວິດ ຂໍໂທດ ມີຄຳຖາມ? ເຈົ້າ ມີທ່ານໃດມີຄຳຖາມກ່ຽວກັບໂຄງການເຮັດ research ໂຕນີ້ບໍ່? ໂດຍ ເອື້ອຍຕຸກຕາ ນ້ອງຖາມໜ້ອຍໜຶ່ງເນາະ. ເຈົ້າ. ໂດຍ ເມື່ອກີ້ນີ້ ເອື້ອຍຕຸກຕາໜ້າຈະເວົ້າແລ້ວ ດຽວຂໍ confirm ບາດໜຶ່ງ ຄືບັດນັ້ນ Sun CSA ຈະສົ່ງຂໍ້ມູນເພື່ອຊອກ ເຂົາເອີ້ນຈັ່ງໃດ ຜູ້ທີ່ມີຄວາມສົນໃຈເລື່ອງນີ້ໃຫ້ຕື່ມທາງອີເມວເນາະ ກ່ຽວກັບ TOR ບໍ່ ຫຼືວ່າອີ່ຫຍັງຕ່າງໆຫັ້ນນະ. ແມ່ນ. ໂອເຄ ໂດຍ ຂອບໃຈຫຼາຍ. ຂໍ້ມູນທັງໝົດ ແລ້ວກະຫົວຂໍ້ວ່າເຮົາຈະເວົ້າເຖິງຫົວຂໍ້ໃດແດ່ ຢາກລົງເລິກຫົວຂໍ້ໃດແດ່ ກຸ່ມເປົ້າໝາຍຈະເປັນລັກສະນະໃດ ຫຼືວ່າເຂດພື້ນທີ່ໃດເນາະ ທັງໝົດທັງມວນແມ່ນພວກເຮົາຈະຕ້ອງໄດ້ມາ design ຮ່ວມກັນກ່ອນ. ກ່ອນອື່ນໝົດ ທັງໝົດທັງມວນ ຄືເວົ້າກັນວ່າຈະມີໃນຊ່ວງເດືອນ December ຊ່ວງເດືອນ 12 ເດືອນ 1 ນີ້ແຫຼະ ພວກເຮົາຈະເຮັດ design ຮ່ວມກັນເນາະ. ຄັນໃຜ member ຜູ້ໃດຢາກມາ join ກໍມາ join ນຳກັນໄດ້ເດີ. ຫຼັງຈາກໄດ້ຂໍ້ສະຫຼຸບ ຂໍ້ຕົກລົງເປັນເອກະສານລະອຽດຈະແຈ້ງແລ້ວ ພວກເຮົາຈະສົ່ງໃຫ້ພວກທ່ານ ເພື່ອວ່າມັນຈະງ່າຍເນາະ ຈຶ່ງຄ່ອຍຮູ້ເດ້ວ່າ ມັນຕົງຕາມຫົວຂໍ້ບໍ່ ເຮົາສາມາດປະກອບສ່ວນໄດ້ບໍ່ ຈັ່ງຊີ້ນະ. ແມ່ນໆ ພວກເຮົາຈະສະໜອງຂໍ້ມູນໃຫ້ນຳຫຼັງ. ຂອບໃຈສຸພາວັນ. ມີຄຳຖາມເພີ່ມເຕີມອັນອື່ນອີກບໍ່? ໂອເຄ ບໍ່ມີແລ້ວ. We can go the next topic. ໂອເຄ ຂອບໃຈ. The next topic, I will quickly do in English so that, and then Tukta can do in Lao, is our annual members survey. So you may remember last year we conducted a survey to, one, update our contact list so that we have the correct contacts for you and everyone in your organization that you want to receive information from Sun CSA. And second, the survey also asked about what projects you have, where they are, what they focus on, how much they are, who the donor is, so that we can put that information into our website and also do a report and do a video and help promote your work as well as the work of the Sun overall. So we are starting that again this week. So you should have, somebody from your organization should have received an email already today about the survey. And so we will ask that you fill it in and return it by the, do I have it here? 14 December. No, not here. Yes, 14th of December. So you've got 2 or 3 weeks. So if you can, it's a very short survey, but also if you filled it out last year, Mali from the secretariat will send it to you, your updates from last year, and all you have to do is update it. So please check your inboxes and let us know if you have any questions. ຂອບໃຈເດວິດ. ຄັນພວກທ່ານຍັງຈື່ເນາະ ປີກາຍນີ້ພວກເຮົາກໍເຮັດຄືກັນ ການສຳຫຼວດໂຕນີ້ເນາະ ພວກເຮົາເຮັດເປັນການສຳຫຼວດປະຈຳປີ ຈະມີສອງອັນໃຫຍ່ໆ ສອງວຽກຫຼັກໃຫຍ່ໆ ກໍຄືໂຕທີໜຶ່ງແມ່ນພວກເຮົາຈະອັບເດດລິສລາຍຊື່ຜູ້ປະສານງານເນາະ ຂອງອົງກອນຂອງທ່ານ ເພື່ອວ່າ ຮ້ອງວ່າຈັ່ງໃດ ເປັນຈຸດປະສານງານສຳລັບວຽກ Sun CSA ນະ. ເວລາພວກເຮົາສົ່ງອີເມວອອກ ຫຼືວ່າມີຂໍ້ມູນຢາກຖາມ ຢາກສອບຖາມ ຫຼືວ່າມີວຽກຕິດຕໍ່ຊີ້ນະ ພວກເຮົາຢາກໃຫ້ຮັບປະກັນວ່າອີເມວ ຫຼືວ່າຂໍ້ມູນຂ່າວສານອັນຕ່າງໆ ສິ່ງທີ່ພວກເຮົາສື່ສານອອກໄປແມ່ນໄປຮອດອົງກອນຂອງທ່ານແທ້ໆ ເພາະວ່າຫຼາຍໆອົງກອນກໍອາດຈະມີການປ່ຽນຄົນ ປ່ຽນຜູ້ປະສານງານບໍຊີ້ນະ. ເພາະສະນັ້ນເຮົາພະຍາຍາມຊິອັບເດດເປັນປະຈຳປີໄປເນາະ. ແລະ ອັນທີສອງແມ່ນເຮັດເລື່ອງການອັບເດດຂໍ້ມູນໂຄງການໂພຊະນາການເນາະ ຂອງພວກທ່ານຫັ້ນ ເຊິ່ງວ່າຢູ່ໃນແບບຟອມ ແບບສອບຖາມ ໃນຄຳຖາມຫັ້ນກໍຈະມີກ່ຽວກັບວ່າ ໂຄງການພວກທ່ານເຮັດອີ່ຫຍັງເນາະ ຢູ່ໃສ ເຮັດກ່ຽວຂ້ອງກັບຂະແໜງການໃດແດ່ ແມ່ນໃຜເປັນໂດເນີ ໄລຍະເວລາຈັດຕັ້ງປະຕິບັດໂຄງການປີໃດຫາປີໃດ. ບໍ່ມີອີ່ຫຍັງຍາກດອກເນາະ ເປັນຂໍ້ມູນແບບງ່າຍໆທົ່ວໄປເນາະ ທີ່ວ່າພວກເຮົາຖາມໄປຫັ້ນ. ແລ້ວມື້ເຊົ້ານີ້ກອງເລຂາໄດ້ສົ່ງອີເມວແຈ້ງອອກແລ້ວເນາະ ບາງທ່ານຢູ່ໃນນີ້ກໍອາດຈະໄດ້ຮັບແລ້ວເນາະ ຫຼືບາງທ່ານກໍອາດຈະບໍ່ໄດ້ຮັບ ອາດຈະເປັນຍ້ອນວ່າບາງທ່ານຢູ່ໃນນີ້ອາດຈະບໍ່ໄດ້ເປັນ ຮ້ອງວ່າຈັ່ງໃດ ເປັນ main focal point ຂອງອັນນ່າວຽກ Sun CSA ເນາະ, ແຕ່ອາດຈະມີອີກຜູ້ໜຶ່ງຢູ່ໃນຫ້ອງການຂອງພວກທ່ານໄດ້ຮັບແລ້ວຊີ້ຫັ້ນນະເນາະ. ແລະ ໃນກໍລະນີທີ່ພວກທ່ານໄດ້ສົ່ງຂໍ້ມູນໃຫ້ພວກເຮົາປີກາຍນີ້ເນາະ, ມາລິຈະສົ່ງອອກອີເມວສະເພາະຫາພວກທ່ານຕື່ມອີກເທື່ອໜຶ່ງດອກ ແລະ ຈະແຊໄຟລ໌ຂໍ້ມູນທີ່ພວກທ່ານສົ່ງມາໃຫ້ເຮົາປີກາຍນີ້ຫັ້ນນະເນາະ, ໃຫ້ພວກທ່ານກັບຄືນເນາະ ເພື່ອວ່າຈະຊ່ວຍໃຫ້ພວກທ່ານອັບເດດໄດ້ງ່າຍຂຶ້ນ ໂດຍອີງຕາມຂໍ້ມູນທີ່ສົ່ງມາປີກາຍນີ້. ຄັນມີອັນໃດຢາກອັບເດດບໍ່ເພີ່ມເຕີມເນາະ ຫຼືວ່າມີຄຳຜິດ ມີການປ່ຽນແປງ ຫຼືວ່າຄອນເຟີມວ່າມັນຖືກແລ້ວຈັ່ງຊີ້ນະ ກໍສາມາດອັນນັ້ນສື່ສານກັນຜ່ານທາງອີເມວໄດ້. ດຽວມາລິຈະແຈ້ງອີເມວສະເພາະຕື່ມອີກເທື່ອໜຶ່ງເນາະ. ຊຶ່ງວ່າທັງໝົດທັງມວນຂໍ້ມູນທີ່ອັນນັ້ນກ່ຽວກັບໂຄງການໂຕທີ່ພວກເຮົາຈະເກັບກຳຈາກທຸກທ່ານນີ້ຫັ້ນນະເນາະ, ພວກເຮົາຈະເອົາມາອັນນ່າໃຊ້ເຂົ້າໃນການຂຽນບົດລາຍງານປະຈຳປີ ຊຶ່ງວ່າເປັນຜົນງານຂອງພວກເຮົານີ້ແຫຼະ, ຜົນງານຂອງສະມາຊິກ Sun CSA ທຸກອົງກອນເນາະ, ບໍ່ໄດ້ເປັນຜົນງານແຕ່ກອງເລຂາເດີ. ແຕ່ບົດລາຍງານໂຕນີ້ພວກເຮົາກໍຈະສົ່ງໃຫ້ລັດຖະບານເຊັ່ນດຽວກັນເນາະ, ເຮົາຈະບໍ່ໄດ້ເກັບໄວ້ຊື່ໆເນາະ, ເປັນຜົນງານທີ່ຈະຖືກຮັບຮູ້ໂດຍລັດຖະບານເນາະ. ແລ້ວກໍອາດຈະມີການກະກຽມວິດີໂອສະຫຼຸບທ້າຍປີເນາະ ອັນນ່າຂອງວຽກພວກເຮົາເນາະ. ແລ້ວກໍມັນຈະຊ່ວຍເນາະ, ໂຕນີ້ມັນຈະຊ່ວຍໃນການເຮັດໃຫ້ພວກເຮົາສາມາດປະສານງານກັນເນາະ ລະຫວ່າງບັນດາໂຄງການ ຫຼືວ່າລະຫວ່າງບັນດາອົງກອນໄດ້ງ່າຍຂຶ້ນ, ເພາະຂໍ້ມູນໂຕນີ້ຈະຖືກເອົາລົງໃນເວັບໄຊເດ້ເນາະ. ຄັນໃຜຢາກຮູ້ວ່າອາມນີເຮັດວຽກກ່ຽວກັບໂຄງການໃດແດ່ ຢູ່ແຂວງໃດ ເຂົ້າໄປເບິ່ງໃນຫັ້ນກະສາມາດຮູ້ໄດ້. ຫຼືວ່າ ໂອ້ ອັນນ່າ ທາງອາຈານແສງຄຳຢາກເຮັດກ່ຽວກັບເລື່ອງອັນນ່າກຸ່ມທ້ອນເງິນ, ຢາກເຮັດກ່ຽວກັບເລື່ອງການໃຫ້ຄວາມຮູ້ແມ່ຍິງຊົນເຜົ່າເລື່ອງໂພຊະນາການ, ມີອົງກອນໃດແດ່ເນາະທີ່ວ່າເຮັດອັນນ່າກ່ຽວກັບຫົວຂໍ້ນີ້, ບໍ່ຢາກປະສານມາຫາຕຸກຕາ, ຢາກລອງໄປເບິ່ງຢູ່ໃນແມັບ ຢູ່ໃນເວັບໄຊຂອງພວກເຮົາຊີ້ຫັ້ນນະ. ມັນຈະເປັນການສ້າງຄວາມສະດວກສະບາຍໃຫ້ກັບພວກເຮົາໃນການຮ່ວມມື ຫຼືວ່າປະສານວຽກງານກັນເນາະ, ແລ້ວກະຈະຖືກເຜີຍແຜ່ໄປໃນວົງກວ້າງເນາະ. ເດດລາຍວັນທີ 14 ເດືອນ 12 ເນາະ, ມີເວລາ 2 ຫາ 3 ອາທິດເນາະ. ຄັນຫາກພວກທ່ານໄດ້ຮັບອີເມວແລ້ວ ມີຄຳຖາມເພີ່ມເຕີມເນາະ ຫຼືວ່າມີຄວາມສົນໃຈເພີ່ມເຕີມອັນໃດກໍຕາມເນາະ, ຕິດຕໍ່ມາຫາຂ້າພະເຈົ້າ ຫຼືວ່າມາລິໄດ້ຕະຫຼອດເວລາ. ຕຸກຕາ ສຽງມັນຄ່ອຍນະ. ສຽງຄ່ອຍຫວາ? ເດ ໄຄແດ່ ເວົ້າມາແຕ່ດົນ ມັນສຽງຄ່ອຍໆນະ. ໂອ້ ໂອເຄຢູ່ຫວາ ຊັ້ນນີ້ ເວົ້າຊ້ຳຕື່ມອີກບໍ່? ແມ່ນ ເວົ້າຊ້ຳຕື່ມອີກຮອບໜຶ່ງບໍ່? ແຈ້ງລະ ແຈ້ງລະ ຕອນນີ້. ທຸກທ່ານຄິດວ່າຈັ່ງໃດ? ເວົ້າຄືນບໍ່ ຫຼືໂອເຄແລ້ວ ເວົ້າໄປເມື່ອກີ້ນີ້? ທ່ານອື່ນໆຄິດວ່າແນວໃດ? ໂດຍ ໄປທັນຢູ່ເຈົ້າ ໄດ້ຍິນຢູ່. ໄດ້ຍິນຢູ່ເນາະ. ໂອເຄ ເຈົ້າ ເຈົ້າ ເນາະ. Done, David? Yeah, is there any questions on this or before we move on? ເຈົ້າ ຄຳຖາມເພີ່ມເຕີມເດີ ຜູ້ໃດມີຄຳຖາມກ່ຽວກັບອັນນ່າ ວຽກການສຳຫຼວດປະຈຳປີນີ້ບໍ່ເນາະ? ອັນນີ້ເປັນວຽກທີສອງເດີ ຄົນລະວຽກກັບໂຕຫົວຂໍ້ບົດຣີເສີດເມື່ອກີ້ນີ້ເດີ ໂຕນີ້ເປັນວຽກທີສອງເນາະ. ໃຜມີຄຳຖາມ? ບໍ່ມີຄຳຖາມ ບໍ່ເປັນຫຍັງເນາະ. ກໍໄດ້. We will move on to the final topic, is the election of the final MC member. So there's a vacancy on the management committee for Sun CSA because Micah from World Vision resigned earlier in the year when he left. So we are looking for a new member. So we have started the application process. So any INGO can submit an application to elect somebody. So you have the emails have been sent out, so please you can respond to that. And we will ask for responses by the 7th of December, and then we will have 2 weeks for the election process, and hopefully by mid-December we have a new MC member. This is just for INGO members because we already have five from CSOs. So now we only have four from INGOs, so we're gonna have one more. ຂອບໃຈ ເດວິດ. ອັນນີ້ເປັນຫົວຂໍ້ທີສາມ ເປັນວຽກທີສາມທີ່ພວກເຮົາຢາກອັນນັ້ນແຈ້ງໃຫ້ພວກທ່ານຮັບຊາບມື້ນີ້ເນາະ ກໍຄືພວກເຮົາອັນນ່າຈະມີການປະກາດຕຳແໜ່ງອັນນ່າ ຄະນະບໍລິຫານງານ Sun CSA ຕື່ມອີກທ່ານໜຶ່ງເນາະ ເພາະວ່າປັດຈຸບັນນີ້ທ່ານ ໄມກາ ໂອລາດ ເນາະ ຈາກ World Vision ຫັ້ນ ເພິ່ນໄດ້ອັນນ່າ ໝົດໜ້າທີ່ກັບໂຄງການ World Vision ແລ້ວ ເພາະສະນັ້ນເພິ່ນກໍໝົດໜ້າທີ່ກັບອັນນ່າ ການເປັນຄະນະບໍລິຫານງານຂອງ Sun CSA ເຊັ່ນດຽວກັນເນາະ. ເພາະສະນັ້ນ ພວກເຮົາຕ້ອງການໜຶ່ງຕຳແໜ່ງເນາະ ທີ່ມາຈາກ INGO ເທົ່ານັ້ນເດີ ເພາະວ່າຕອນນີ້ພວກເຮົາມີຫ້າທ່ານຈາກ CSO ລາວແລ້ວເນາະ ແລະ ພວກເຮົາມີສີ່ທ່ານຈາກ INGO ແລະ ພວກເຮົາຕ້ອງການຕື່ມອີກໜຶ່ງທ່ານຈາກ INGO ເພື່ອມາເຕີມເຕັມເປັນທັງໝົດ 10 ຕຳແໜ່ງໃນນີ້ຫັ້ນເນາະ. ພວກເຮົາໄດ້ປະກາດເນາະ ຫຼືວ່າແຈ້ງອອກກ່ຽວກັບການສະໝັກຕຳແໜ່ງນີ້ຜ່ານທາງອີເມວແລ້ວເນາະ ແລະ ຄິດວ່າໃນປະມານແຖວກາງຕົ້ນເດືອນເນາະ ປະມານອາທິດທຳອິດຂອງເດືອນທັນວາເນາະ ພວກເຮົາໜ້າຈະສາມາດດຳເນີນການເລືອກຕັ້ງແບບອອນລາຍເນາະ ຜ່ານລິງ ພວກເຮົາຈະສົ່ງລິງໃຫ້ ແລະ ຄິດວ່າໃນກາງເດືອນທັນວາເນາະ ກາງເດືອນທັນວາ ພວກເຮົາກໍຈະສາມາດປະກາດ MC ຜູ້ໃໝ່ນີ້ໄດ້ເນາະ. ຕິດຕາມນຳກັນເນາະ ຫຼືຄັນມີທ່ານໃດທີ່ມາຈາກ INGO ຢູ່ໃນນີ້ ທີ່ເຂົ້າຮ່ວມກອງປະຊຸມມື້ນີ້ ຄິດວ່າພ້ອມເນາະ ມີຄວາມພ້ອມ ມີຄວາມສະໝັກໃຈເນາະ ມີຄວາມສະໝັກໃຈຢາກເຂົ້າມາຮ່ວມໃນຄະນະບໍລິຫານງານຂອງ Sun ເນາະ ເພື່ອວ່າຊີ້ນຳວຽກຂອງເຄືອຂ່າຍເນາະ ແລ້ວກະຊີ້ນຳວຽກໃຫ້ກັບກອງເລຂາ ສາມາດພິຈາລະນາເບິ່ງກັບທີມງານພາຍໃນອົງກອນຂອງຕົວເອງ ກະສະໝັກມາໄດ້ເດີ. Done. ແມ່ນແລ້ວ. ມີຄຳຖາມບໍ່? ຄຳຖາມເພີ່ມເຕີມ. ເຈົ້າ, ມີທ່ານໃດມີຄຳຖາມ? ບໍ່ມີຄຳຖາມແລ້ວ, ຂ້ອຍຄິດວ່າ ບໍ່ມີ. ຂ້ອຍຄິດວ່າຄືກັນ. ກ່ຽວກັບໂຕທີ່ເລືອກຄະນະ ໂຕທີ່ຫົວຂໍ້ໂຕທີ່ເລືອກຄະນະຫັ້ນ ສະແດງວ່າຈະໄດ້ ອັນທີໜຶ່ງມານີ້ກໍຄືຈະໄດ້ເລືອກຜ່ານທາງອອນລາຍເນາະ. ແມ່ນແລ້ວ. ເພື່ອຈະໄດ້ແຈ້ງໃຫ້ທາງທີມງານເພິ່ນຮັບຊາບ ແລ້ວເພິ່ນຮັບຮູ້ນຳວ່າ ພວກແຄນດິເດດທີ່ວ່າມາສະໝັກຫັ້ນແມ່ນໃຜແມ່ນໃຜ ແລ້ວພວກເຮົາຈຶ່ງຈະຮູ້ ແລ້ວກໍຈຶ່ງຈະຮູ້ໃນຂັ້ນຕອນໃນການໂຫວດຕາມນັ້ນຄືກັນ. ແມ່ນໆ ແຍກອອກເປັນສອງປະເດັນເນາະ. ສຳລັບຜູ້ທີ່ຈະມາສະໝັກເນາະ ຜູ້ທີ່ຈະມາສະໝັກເພື່ອດຳລົງຕຳແໜ່ງດັ່ງກ່າວນີ້ ແມ່ນຂໍເປັນພະນັກງານທີ່ມາຈາກ INGO ເນາະ ແລະ ພາຍຫຼັງທີ່ພວກເຮົາໄດ້ລາຍຊື່ທັງໝົດແລ້ວເນາະ ພວກເຮົາຈະແຈ້ງອອກໃຫ້ທຸກອົງກອນເນາະ ທັງ CSO ລາວ ທັງ INGO ລາວ ໜຶ່ງອົງກອນເນາະ ມີໜຶ່ງຄະແນນສຽງໃນການເລືອກ ແປວ່າທຸກອົງກອນເນາະ ຈະໄດ້ເລືອກເນາະ ແຕ່ວ່າສະໝັກນີ້ແມ່ນຂໍແຕ່ຜູ້ທີ່ເປັນ INGO ເນາະ. ຂອບໃຈອາຈານແສງຄຳທີ່ຖາມມາເນາະ ເພາະກໍຈະໄດ້ເຄລຍໃຫ້ກັບຜູ້ອື່ນໆເຊັ່ນດຽວກັນເນາະ. ສ່ວນວິທີການເລືອກ ຫຼືວ່າລາຍລະອຽດລາຍຊື່ຫຍັງຕ່າງໆ ແມ່ນແນ່ນອນພວກເຮົາຈະແຈ້ງອອກຕື່ມໃນເວລາທີ່ພວກເຮົາສົ່ງລິງເພື່ອເລືອກຕັ້ງຫັ້ນໃຫ້ເນາະ. ມີຄຳຖາມອື່ນເພີ່ມເຕີມບໍ່? ຄິດວ່າບໍ່ມີແລ້ວ. ໂອເຄ wrap up ເນາະ. Wrap up, the agenda, I think, is finished for today. Maybe if there's any other comments or questions from anyone, now is a good time. ແມ່ນ ກ່ອນທີ່ຈະສະຫຼຸບເນາະ ສະຫຼຸບສິ່ງທີ່ພວກເຮົາລົມກັນມື້ນີ້ ຍັງມີຂໍ້ຂ້ອງໃຈ ຂໍ້ສົນໃຈອັນໃດຕື່ມອີກບໍ່ ທີ່ຢາກອັນນັ້ນ ຢາກລົມ ຢາກຖາມເນາະ? ບໍ່ແມ່ນສະເພາະແຕ່ຫົວຂໍ້ເລືອກຕັ້ງນີ້ກໍໄດ້ເນາະ ໃນສິ່ງທີ່ພວກເຮົາປຶກສາຫາລືກັນມາທັງໝົດນີ້ຫັ້ນນະເນາະ ຍັງມີອັນໃດອັນອື່ນເພີ່ມເຕີມ ຢາກຍົກຂຶ້ນ ຫຼືຢາກຖາມບໍ່? ບໍ່ມີ. ບໍ່ມີ. ຖືວ່າພວກເຮົາຮັກສາເວລາໄດ້ດີ ເຮົາຊິບໍ່ເກີນ 3 ໂມງເຄິ່ງແມ່ນບໍ່? 1 ໂມງເຄິ່ງຫາ 3 ໂມງເຄິ່ງ. So wrap up, shall be you or me, or can we do both? Or Sutisuk as the MC member. Sutisuk is smiling. ແລ້ວແຕ່ເຈົ້າໃດ ເຊີນ. Okay. Well, thank you everyone for joining the SUN CSA Nutrition Working Group meeting today. Wow, I'm very impressed with all of the different activities that everyone is doing, and lots of things that you are inviting others to join in with. That's really great. So that's exactly why we have these meetings and have this network, and it's because everyone is willing to share and work together. So fantastic. You are making the Secretariat's job easier. So for that, I say thank you. And yeah, we have many great things coming up so that we've just talked about. So let's keep going strong, and we will celebrate on the 16th when we have our online hangout. And maybe, Tukta, we have to talk about a end of year in-person get together for Sun CSA. Maybe if somebody wants to, if we want to do that, maybe we can arrange something. Yeah. Nutrition party. Nutrition party. ແມ່ນແລ້ວ ໂອເຄ ມີ translate ເຈົ້າ. ຂອບໃຈ ຂອບໃຈທຸກທ່ານເນາະ ທີ່ວ່າເຂົ້າຮ່ວມກອງປະຊຸມກັບພວກເຮົາໃນມື້ນີ້ເນາະ. ອັນນີ້ແຫຼະເປັນຈຸດປະສົງແທ້ໆ ທີ່ພວກເຮົາຈັດກອງປະຊຸມອັນ Nutrition Working Group ໂຕນີ້ຂຶ້ນມາເນາະ ເພາະວ່າການອັບເດດ ການລາຍງານຂອງພວກທ່ານຫັ້ນນະ ມັນເຮັດໃຫ້ກອງເລຂາ ຄືພວກຂ້າພະເຈົ້ານີ້ເຮັດວຽກງ່າຍຂຶ້ນຫຼາຍ ເພາະວ່າໄດ້ຮູ້ຂໍ້ມູນກ່ຽວກັບສິ່ງທີ່ພວກທ່ານເຮັດວຽກຢູ່ປັດຈຸບັນນີ້ເດ້ເນາະ. ຮູ້ວ່າໂຄງການພວກທ່ານກຳລັງເຮັດອີ່ຫຍັງຢູ່ຊີ້ນະ ອັນທີໜຶ່ງ. ອັນທີສອງມາກໍແມ່ນຊ່ວຍໃນເລື່ອງການເຮັດວຽກຮ່ວມກັນຂອງພວກເຮົາໃນຖານະເຄືອຂ່າຍນີ້ແຫຼະເນາະ ເພາະວ່າແນ່ນອນບໍ່ມີອົງການໃດທີ່ຈະສາມາດເຮັດວຽກອັນນາ ຜູ້ດຽວໄດ້ຢ່າງງ່າຍໆຊີ້ນະ. ທຸກອັນຖ້າຫາກວ່າມີການອັນນາ ຮ່ວມມືກັນຊີ້ ມັນຈະເຮັດໃຫ້ວຽກມີປະສິດທິພາບຫຼາຍຂຶ້ນ ໂຄງການມີຄວາມ ຮ້ອງວ່າຈັ່ງໃດ ມີຄວາມຄອບຄຸມ ຫຼືວ່າຮອບດ້ານຫຼາຍຂຶ້ນຈັ່ງຊີ້ນະເນາະ. ເພາະສະນັ້ນການອັບເດດ ການເຂົ້າຮ່ວມ ການປະກອບສ່ວນຢູ່ໃນກອງປະຊຸມອັນ Nutrition Working Group ຂອງພວກທ່ານນີ້ແມ່ນສຳຄັນຫຼາຍເນາະ. ຂອບໃຈທຸກທ່ານທີ່ເຂົ້າຮ່ວມ. ເດວິດລາວເວົ້າວ່າ ອັນເຮົາຈະຈັດ Hangout ເຮົາຮ້ອງວ່າອັນນາ End of Year Hangout ເດ້ເນາະ ຄືປີກາຍນີ້ເຮົາກໍຈັດໄດ໋ ຄັນທຸກທ່ານຍັງຈື່ເນາະ. ພວກເຮົາຈັດ Hangout ແຕ່ບໍ່ໄດ້ເປັນຫົວຂໍ້ອັນໂພຊະນາການ ແຕ່ພວກເຮົາມາສະຫຼຸບວຽກນຳກັນວ່າ 1 ປີຜ່ານມາພວກເຮົາໄດ້ເຮັດວຽກສຳຄັນ ຫຼືວ່າມີຜົນສຳເລັດຮ່ວມກັນອັນໃດແດ່ ເປັນການ celebrate ຜົນງານຂອງເຮົາຫັ້ນແຫຼະເນາະ ຜົນງານຂອງພວກເຮົາທຸກຄົນໃນເຄືອຂ່າຍ. ປີກາຍນີ້ຈັດອອນລາຍ ເປັນອອນລາຍ Hangout ປີນີ້ອາດລອງຄິດເບິ່ງນຳກັນເນາະ ຄັນມັນເປັນອັນ in person Hangout ຫັ້ນນະ ກໍຊິເປັນການດີຊີ້ຫັ້ນນະເນາະ. ລອງເບິ່ງນຳກັນ ຄັນວ່າພວກທ່ານວ່າເຫັນວ່າ ເອີ ດີໄດ໋ຊີ້ນະ ພວກເຮົາກໍຊິລອງຈັດສັນເບິ່ງວ່າອັນຊິຈັດຢູ່ໃສຈັ່ງໃດຊີ້ຫັ້ນນະເນາະ. ທຸກທ່ານຄິດວ່າຈັ່ງໃດ? ກໍສຳລັບເອື້ອຍເນາະ ຄິດວ່າມັນກໍດີຕຸກຕາ ເພາະວ່າເທົ່າທີ່ຟັງເບິ່ງແຕ່ລະອົງກອນເນາະ ເຮັດວຽກແຕກຕ່າງກັນ ແລ້ວກໍຄືເຮົາມາລົມກັນນີ້ຊົ່ວໂມງໜຶ່ງຫວາ ຫຼື 2 ຊົ່ວໂມງນີ້ເນາະ ມັນກໍຍັງຟັງເບິ່ງແລ້ວມັນມີຫຼາຍໆຢ່າງທີ່ໜ້າສົນໃຈ. ຖ້າວ່າເຮົາຈັດ ສາມາດມີງົບປະມານແລະຈັດກອງປະຊຸມເຊິ່ງໜ້າ ຄິດວ່າເຮົາອາດຈະໄດ້ສົນທະນາ ຫຼືວ່າລົງເລິກສະເພາະໃນວຽກງານໂພຊະນາການ ແລະຄິດວ່າມັນຈະສາມາດມາແລກປ່ຽນກັນ ແລ້ວກໍສາມາດ ເຂົາເອີ້ນຫຍັງ ນຳສະເໜີໃນສິ່ງທີ່ success ແລ້ວກໍ challenge ເພື່ອມາແລກປ່ຽນກັນ ແລ້ວກໍທູນອັນໃດທີ່ມັນເອົາມາໃຊ້ແລ້ວມັນເຮັດໄດ້ດີ ຄິດວ່າມັນກໍຈະດີແທ້ ຄັນວ່າປີໜຶ່ງເຮົາກໍເຮັດເທື່ອໜຶ່ງ ຄັນວ່າມີງົບໄດ໋. ເຈົ້າ. ເຫັນດີ ເຫັນດີ ສະຫຼຸບ. ຂອບໃຈ ຂອບໃຈເອື້ອຍສຸດທິສຸກ. ພວກເຮົາລອງເບິ່ງນຳກັນເບິ່ງເນາະ ຄັນພວກເຮົາສາມາດຈັດສັນໄດ້ແລ້ວ ດຽວພວກເຮົາກໍຈະອັນແຈ້ງອອກຕື່ມພາຍຫຼັງຕື່ມເນາະ. ຫຼັກໆກໍເປັນການມາສະຫຼຸບຜົນງານຮ່ວມກັນແຫຼະ ແລ້ວກໍລວມເຖິງສິ່ງທ້າທາຍຫຍັງຕ່າງໆ ຄືເອື້ອຍສຸດທິສຸກເວົ້າເນາະ ອັນໃດທີ່ເຮົາປະສົບພົບພໍ້ເປັນບົດຮຽນ ເປັນອີ່ຫຍັງຢາກມາແຊກັນຊີ້ນະ ມັນເປັນສະຫຼຸບທ້າຍປີ ສະຫຼຸບທ້າຍປີຜົນງານຂອງພວກເຮົາວ່າຊັ້ນເຖາະໄປ. ໂຕ AGM ກໍອີກເລື່ອງໜຶ່ງເນາະ ໂຕນັ້ນກໍເປັນອີກເລື່ອງໜຶ່ງ ເປັນອີກອັນນາ topic ໜຶ່ງຕ່າງຫາກເນາະ ແຕ່ໂຕ end of year hangout ນີ້ກໍຈະເປັນອີກບັນຍາກາດໜຶ່ງຊີ້ຫັ້ນນະເນາະ. ຕໍ່ໄປ ມີຕໍ່ໄປອີກບໍ່ ເດວິດ? ບໍ່ມີ except if you want to have a group photo before we close up. ແມ່ນແລ້ວ of course. ແມ່ນແລ້ວ. ທຸກທ່ານຂໍເຊີນເປີດກ້ອງເດີ ອັນຈະໄດ້ຖ່າຍພາບຮ່ວມກັນເປັນທີ່ລະທຶກ ໂອ້ຍ ບໍ່ແມ່ນເດີ ທີ່ລະລຶກ ທີ່ລະລຶກເດີ ບໍ່ແມ່ນທີ່ລະທຶກເດີ. ເປີດກ້ອງເນາະ ແລ້ວກະຖ່າຍພາບຮ່ວມກັນ. ມີແຕ່ວ່າເອື້ອຍຂໍອະນຸຍາດເດີ ເອື້ອຍບໍ່ສະດວກປານໃດມື້ນີ້ ຂໍອະນຸຍາດ. ດຽວໜ້າຈໍມັນຫາຍ. ໂອເຄ ພ້ອມເນາະ. ດຽວເດີ ໂຕນີ້ມັນອອກ ໂອເຄ ໜຶ່ງ ສອງ ສາມ ອີກຮອບໜຶ່ງ ໂອເຄ ຂອບໃຈທຸກໆທ່ານຫຼາຍໆ. ລືມແຈ້ງອັນໜຶ່ງ ກອງປະຊຸມຄັ້ງຕໍ່ໄປ the next nutrition working group should be ອັນນີ້ເດືອນ 11 12 ໜຶ່ງ ສອງ should be on February ເນາະ the second Wednesday ວັນພຸດຂອງອາທິດທີສອງຂອງເດືອນ 2 ເນາະ. ສ່ວນວັນທີອາດຈະມີການປ່ຽນແປງ ເຮົາຈະແຈ້ງໄປຕື່ມອີກເທື່ອໜຶ່ງເດີ ແຕ່ມັນຈະເປັນເກີດຂຶ້ນໃນຊ່ວງເດືອນ 2 ແນ່ນອນເນາະ. ຂອບໃຈທຸກໆທ່ານສຳລັບການເຂົ້າຮ່ວມໃນມື້ນີ້ເນາະ ຂອບໃຈຫຼາຍ ໆ. ຂອບໃຈຫຼາຍ ໆ ຂອບໃຈໝົດທຸກຄົນ. ຂອບໃຈ Secretariat ເກັ່ງໆ. ຂອບໃຈ.